ຂ້ານ້ອຍໄດ້ນິມົນແມ່ຂາວ ພູມີໄຊເນາະ ແລ້ວກໍແມ່ສີພິມເນາະ ແລ້ວແມ່ສີກ່ອງ ແລ້ວກໍອາຈານໄຂ່ແກ້ວມາເວົ້າເລື່ອງທຸກ ທຸກມີຄົນລະຢ່າງເນາະ ທຸກສີ່ຢ່າງ ມື້ນີ້ມາເວົ້າໃຫ້ຟັງເນາະ ວ່າມັນເປັນຈັ່ງໃດ ວ່າທຸກນີ້ມັນເປັນຈັ່ງໃດເນາະ. ທຸກຄົນມີທຸກທັງນັ້ນ ແຕ່ວ່າທຸກລະຢ່າງ ເພື່ອຈະໄດ້ມາເວົ້າໃຫ້ຜູ້ຟັງທາງບ້ານວ່າ ໄດ້ຮູ້ຈັກ ແລະ ຈະໄດ້ປ່ອຍວາງເນາະ ບໍ່ມີແຕ່ເຮົາທຸກຄົນດຽວໃນໂລກນີ້ເນາະ ທຸກຄົນລະຢ່າງ. ອັນນັ້ນຊິໄດ້ຂໍໃຫ້ແມ່ສີພິມ ແມ່ສີພິມທີ່ກຳລັງບວດນີ້ແນະນຳວ່າໃຫ້ລູກເວົ້າເລື່ອງຫຍັງເນາະ ໃຫ້ເວົ້າສູ່ເພິ່ນຟັງເນາະ ລູກເປັນຈັ່ງໃດຈຶ່ງເຂົ້າມາສຶກສາທຳມະ ແລະ ມັນເຫດຜົນທີ່ວ່າຜ່ານມາອະດີດມັນທຸກຈັ່ງໃດ ໃຫ້ເພິ່ນເລົ່າໃຫ້ເພິ່ນຟັງແດ່ເນາະ. ແນະນຳໂຕເລີຍຄ່ະ. ໂດຍ ຂ້ານ້ອຍແມ່ນແມ່ສີພິມເນາະ ດຽວນີ້ປັດຈຸບັນນີ້ຢູ່ບ້ານຕາມີໄຊ ດຽວນີ້ປະຈຳຢູ່ວັດ ຊຳປັງແຮດບໍ່? ວັດ ໂດຍ ແມ່ນລະ. ອ້າວ ເມື່ອກ່ອນລະລູກຢູ່ໃສ ທ້ອງຖິ່ນລູກນະ? ທ້ອງຖິ່ນລູກແມ່ນແຂວງຜົ້ງສາລີພຸ້ນແຫຼະ. ພໍ່ແມ່ເສຍແຕ່ນ້ອຍ. ເພາະວ່າເກີດມາຫັ້ນ ແມ່ຫັ້ນຖືພາ ແລ້ວກະຫຼັງຈາກເກີດມາ ເກີດຂ້ານ້ອຍມາ ເພິ່ນຜິດກຳ ແລະ ເພິ່ນກະເປັນຄົນບໍ່ເຕັມ ເປັນຄົນເສຍເພຊີ້ນະ ແລະ ເພິ່ນກະຢິກຂ້ານ້ອຍຈົນໂຕເນົ່າເປັນຕຸ່ມເໝິດ ແລ້ວກະທັງຍາດຕິພີ່ນ້ອງ ທັງພໍ່ກະພາໄປເຊື່ອງຢູ່ປ່າເນາະ. ແຕ່ລະມື້ເຂົ້ານ້ຳກະບໍ່ໄດ້ກິນ ແຕ່ລະມື້ບໍ່ໄດ້ນອນ ຍຸງກັດແຕ່ລະເທື່ອຫັ້ນ ແລ້ວກະຫິວເຂົ້າມາບາດໃດ ມັນຈະໃຫ້ກິນແຕ່ນ້ຳ. ຕໍ່ມາແມ່ກະເປັນບ້າແບບໄປໆມາໆຫັ້ນນະ ຕາມພາສາເປັນຄົນບ້າເນາະ. ໂດຍ ແລ້ວເພິ່ນກະກິນ ສະໄໝແຕ່ກີ້ເພິ່ນປູກຢາຝິ່ນເດ້ ເພິ່ນກິນຢາຝິ່ນຕາຍ. ຫຼັງຈາກເພິ່ນຕາຍແລ້ວກະພໍ່ກະໄປເອົາເມຍໃໝ່ໄປເລີຍ ແລ້ວທາງຂ້ານ້ອຍເອງກະຢູ່ນຳປ້າ ປ້າເປັນຄົນລ້ຽງດູມາຕະຫຼອດຈົນຮອດອາຍຸ 9 ປີ. ຕອນນັ້ນກະບໍ່ມີເຂົ້າກິນ ແລ້ວກະກິນແຕ່ມັນສາລີໄປຊັ້ນແຫຼະ ຕາມພາສາບ້ານນອກຕອນນັ້ນ ສະໄໝນັ້ນຈະບໍ່ມີເຂົ້າ ມັນບ້ານກະຢູ່ໄກ ແລ້ວເທື່ອຊິມາຊື້ເຂົ້າກະມັນໄກເຕີບ ຢູ່ຜົ້ງສາລີມັນ ແລ້ວກະຫຼັງຈາກນັ້ນກະແມ່ລ້ຽງກະສົ່ງມາຢູ່ນຳຄົນອື່ນ ຄົນທີ່ມີ ແລ້ວມາເປັນຄົນໃຊ້ເນາະ ຄັນເວົ້າຄວາມໝົດກະຄົນໃຊ້. ເປັນຄົນໃຊ້ແຕ່ອາຍຸຈັກປີລູກ? ແຕ່ 9 ປີ. ໂອ້ ເປັນແຕ່ 9 ປີພຸ້ນນະ. ໂດຍ ເພາະວ່າຂ້ານ້ອຍເອງກະບໍ່ເຄີຍໄດ້ຮຽນໜັງສືມາກ່ອນເລີຍ ແຕ່ກີ້ຫັ້ນຄິດໃຈຢາກຮຽນໜັງສື ແຕ່ວ່າບໍ່ມີຄົນສົ່ງໃຫ້ຮຽນ ເພາະວ່າບ້ານເກີດເມືອງນອນກະບໍ່ມີອາຈານສອນ ແລ້ວກະເຮົາກະເປັນເດັກກຳພ້າ. ໂດຍ ແຕ່ລະ ຈາກມາຢູ່ບ້ານເຂົາເຈົ້າແລ້ວເປັນຈັ່ງໃດລູກ? ເລົ່າ ບ້ານແມ່ລ້ຽງບໍ? ບໍ່ ມາຢູ່ບ້ານມາເປັນຄົນໃຊ້ເຂົາເຈົ້ານະ ເປັນຈັ່ງໃດ? ເປັນຄົນໃຊ້ເຂົາກະດີນຳ ເພາະວ່າເຮົາເຮັດວຽກຈົນບໍ່ມີມື້ຢຸດເດ້ ບໍ່ມີເວລາເຊົາ ໄດ້ຊັກເຄື່ອງຊັກຂອງ ໄປຊັກເຄື່ອງກະໄປຊັກຢູ່ນຳກໍ ເພາະວ່າມັນມີຄົນຢູ່ນຳກັນສອງຄົນ ເວລາເຈົ້າຂອງບໍ່ຢູ່ກະໝູ່ຢູ່ນຳກັນກະຢຽບຢຳ ແບບວ່າລໍ້ໃຊ້ຕະຫຼອດຈັ່ງຊີ້ນະ ແລ້ວກະຂ້ານ້ອຍກະຢູ່ໄດ້ປະມານປີໜຶ່ງ ຕໍ່ມາແລ້ວກະຂ້ານ້ອຍກະໄດ້ໜີຈາກເຮືອນຫຼັງນັ້ນ ແລ້ວກະມາຢູ່ເຮືອນ. ເປັນຫຍັງຈຶ່ງຄ່ອຍໜີ? ເພາະວ່າຍ້ອນວ່າເຮັດວຽກມັນໜັກຫຼາຍ ບາງຄັ້ງກະໄຫ້ ແບບວ່ານອນໄຫ້ທຸກມື້ ເວລາເຮົາທໍ້ຫັ້ນນະ ເພາະວ່າຕອນນັ້ນພາສາລາວເຮົາກະຍັງບໍ່ເປັນ. ໂອ້ ພາສາລາວຍັງເວົ້າບໍ່ເປັນ. ເປັນວ່າເປັນ ຮູ້ແຕ່ພາສາຈີນ. ແມ່ນລະ ເພາະວ່າພາສາບ້ານຫັ້ນແຫຼະ. ແລ້ວອັນທີ່ວ່າລູກມາຢູ່ໃນຄອບຄົວທີ່ວ່າເຂົາເຈົ້າຈະ ຜົວເຂົາເຈົ້າມີບັນຫານະ ຄອບຄົວນີ້ບໍ່ ຫຼືວ່າຄອບຄົວ ບໍ່ ອັນນີ້ແມ່ນຄອບຄົວອີກຕ່າງຫາກ. ຄອບຄົວຕົວນີ້ ມັນມີຫຼາຍຂັ້ນຕອນ. ເອົາ ເລົ່າຕໍ່ໄປເລີຍ. ເພາະວ່າຢູ່ນຳກັນກະຫຼາຍຄົນ ເຂົາເຈົ້າກະດີນຳຢູ່ ແຕ່ວ່າຜູ້ທີ່ຢູ່ນຳແທ້ໆ ຄົນໃຊ້ນຳກັນຫັ້ນນະ ເພິ່ນກະຢຽບຢຳ ເພາະວ່າຂ້ານ້ອຍເອງພາສາລາວກະບໍ່ເປັນ ກະດ່າ ເວລາຢູ່ນຳເຮືອນຊີ້ນະ ເພິ່ນກະເຮັດດີຊີ້ນະ ເວລາເຈົ້າຂອງເຮືອນບໍ່ຢູ່ ເພິ່ນກະເຮັດແນວແບບໃໝ່ຊີ້ນະ ລັບຫຼັງຫັ້ນນະ ແລ້ວຂ້ານ້ອຍກະທົນບໍ່ໄດ້ ເພາະວ່າເລີຍຕັດສິນໃຈໜີ. ຕອນນັ້ນຂ້ານ້ອຍຫັ້ນຍັງບໍ່ຮູ້ດອກວ່າໄປໃສ ຊິໄປໃສດີ ກໍເລີຍຂຶ້ນລົດເມໄປ ພໍດີມາຕົກຢູ່ອຸດົມໄຊ ຕົກຢູ່ອຸດົມໄຊ ເຂົາເຈົ້າຖາມວ່າ ນ້ອຍ ເຈົ້າຊິໄປຢູ່ໃສ? ຂ້ານ້ອຍຫັ້ນບໍ່ຮູ້ວ່າຄຳວ່າໂຮງແຮມກັບຄຳວ່າອັນໂຮງຮຽນຫັ້ນນະ ໂຕໃດໂຕໃດມັນແຍກບໍ່ອອກ. ຂ້ານ້ອຍກໍເວົ້າໄປຕາມພາສາໂຮງຮຽນ ອັນໂຊເຟີເພິ່ນວ່າ ໂຮງແຮມຕິ ໂຮງຮຽນມັນຢູ່ບໍ່ໄດ້ໃດ ເພິ່ນວ່າຊີ້. ແລ້ວກໍຂ້ານ້ອຍກໍອືໆໄປຫັ້ນແຫຼະ. ແລ້ວກໍບັງເອີນ ບາດນີ້ມີເຈົ້າຂອງເຮືອນທີ່ວ່າຂ້ານ້ອຍເຄີຍຢູ່ຫັ້ນ ເຂົາເຈົ້າໂທມາແຈ້ງວ່າຄົນຢູ່ເຮືອນຫັ້ນໜີມາ ແລ້ວເພິ່ນໄປຮັບເອົາ ແລ້ວເຂົາເຈົ້າວ່າໃຫ້ຢູ່ຫັ້ນ ບໍ່ໃຫ້ໄປໃສ ເພາະວ່າຂ້ານ້ອຍຫັ້ນວ່າກະຕັນຍູຫັ້ນນະ. ເພິ່ນກໍໃຫ້ໄປຢູ່ຫັ້ນ ຢູ່ມາແລ້ວກໍພີ່ນ້ອງເພິ່ນເອງຫັ້ນແຫຼະ ໄດ້ມາຢູ່ຫັ້ນຈົນປະມານ 3 ປີ. 3 ປີ ບ້ານເພິ່ນນັ້ນເປີດຮ້ານອາຫານ. ລູກເວົ້າຫຍໍ້ໆ. ແລ້ວກໍຕໍ່ມາ ແລ້ວກໍໄດ້ຢູ່ຫັ້ນ ກໍພໍຮຽນພາສາລາວໄດ້ຫັ້ນແຫຼະ ກໍຍ້ອນຮຽນພາສາລາວ ກໍເລີ່ມຈາກຢູ່ຫັ້ນແຫຼະ. ບາດນີ້ຢູ່ໄປຢູ່ມາ ແລ້ວກໍເຮົາເຮັດວຽກ ກໍເຮັດວຽກຄືກັນ ເຮັດວຽກຫຼາຍໆ ຈົນບໍ່ໄດ້ເຊົາ ເພາະວ່າເປີດຮ້ານອາຫານຕື່ນເຊົ້າເນາະ. ແລ້ວຫຼັງຈາກນັ້ນເຮົາດີເກີນໄປ ບາດນີ້ເຈົ້າຂອງເຮືອນກໍຍ້ອງວ່າເຮົາດີດຸໝັ່ນ ໄກໄປໄກມາ ແລ້ວກໍຍ້ອງໄປຍ້ອງມາ ແລ້ວກໍເຈົ້າຂອງເຮືອນຢາກມາຫຼິ້ນ ແບບ ຢາກມາຂົ່ມຂືນ ຢາກມາຂົ່ມຂືນຊີ້ນະ. ຢາກມາຂົ່ມຂືນ ແລ້ວຂ້ານ້ອຍລະບໍ່ກ້າ ຂ້ານ້ອຍກໍແບບວ່າບໍ່ເຄີຍຄິດ ເຮົາຍັງນ້ອຍເນາະ ເຮົາຍັງນ້ອຍ. ບາດນີ້ຕໍ່ມາລະ ຂ້ານ້ອຍເລີຍອຶດອັດ ບໍ່ມີບ່ອນທີ່ປຶກສານະ ເລີຍໄປແບບໄປເວົ້າສູ່ຫຼານເພິ່ນຢູ່ນຳກັນຫັ້ນແຫຼະ ແຕ່ວ່າເປັນຫຼານເຈົ້າຂອງເຮືອນ ໄປເວົ້າສູ່ເພິ່ນຟັງ ລະຫຼານເພິ່ນນັ້ນໄປຟ້ອງອັນເຈົ້າຂອງ ເຈົ້າຂອງເພິ່ນເລີຍບໍ່ເຊື່ອ ເລີຍໄລ່ຂ້ານ້ອຍອອກຈາກເຮືອນນັ້ນອີກ. ແລະຂ້ານ້ອຍລະກ່ອນຊິອອກຈາກ ຂ້ານ້ອຍຂໍເງິນຄ່າລົດນີ້ນະ ລະເພິ່ນນະບໍ່ໃຫ້ ຄ່າລົດກໍບໍ່ໃຫ້ ເລີຍໂຕນໄປຢູ່ເປັນຫຼານຂອງເຈົ້າຂອງຂ້ານ້ອຍຢູ່ຫັ້ນ ເປັນໝູ່ກັນ. ໄປຢູ່ຫັ້ນ ແລ້ວກໍ ເພິ່ນໄດ້ດູຖູກຫຍັງລູກບໍ່ ຕອນລູກຈະອອກ? ເພິ່ນກໍໄດ້ດູຖູກວ່າ ຖ້າເຈົ້າອອກຈາກເຮືອນຂ້ອຍນະ ຖ້າບໍ່ໄດ້ເປັນກະລີນະ ຕັດຂາຂ້ອຍຫ້ອຍໃສ່ປະຕູ ບໍ່ໃຫ້ເລືອດອອກນະ. ອໍ ເພິ່ນດູຖູກລູກ. ອໍ ຫຼັງຈາກນັ້ນມາແລ້ວລູກກໍ ຂ້ານ້ອຍກໍຄຸບເຂົ່າຂໍເງິນໄປຂຶ້ນລົດເມນະ ແຕ່ວ່າເພິ່ນບໍ່ໃຫ້. ເພິ່ນບໍ່ໃຫ້. ໂດຍ ຂ້ານ້ອຍກໍ ຕອນນັ້ນນັ້ນ ຂ້ານ້ອຍກໍຄິດວ່າຊິຂ້າຕົວຕາຍລະ. ໄປນ້ຳກໍແຫ່ງໜຶ່ງຢູ່ອຸດົມໄຊເນາະ. ລະມີພ້າຕົວໜຶ່ງຈັບໄວ້ ລະມີສວນ ຄົນປູກຫຍ້າປູກສວນນະ ເພິ່ນ ກຳລັງຊິຂ້າຕົວຕາຍ ໄປຊິຂ້າຕົວຕາຍ ເພິ່ນວ່າ ໂອ້ຍ ອັນນ້ອຍເຈົ້າຊິເຮັດຫຍັງ? ໂອ້ຍ ຢາກຕາຍນະ ຊີ້ນະ. ຂ້ານ້ອຍກໍເລີຍ ຢາກຕາຍນະ ເພິ່ນນະ ຂ້ານ້ອຍກໍເວົ້າໄປຊີ້ ບໍ່ມີທາງໄປ ເງິນກໍບໍ່ມີຫັ້ນນະ. ບາດນີ້ເພິ່ນນັ້ນແຫຼະ ເພິ່ນກໍເວົ້າດີນຳ ແມ່ນັ້ນກໍບໍ່ຮູ້ຈັກວ່າເພິ່ນມາແຕ່ໃສ ລະເພິ່ນກໍລົມດີລົມຫຍັງກໍພາຂຶ້ນມາ ແລ້ວກໍມາເຮືອນ ມາເຮືອນໝູ່ຫັ້ນ ຜູ້ທີ່ບ່ອນໄປອາໄສຢູ່ຫັ້ນນະ. ແລ້ວກໍຈາກນັ້ນກໍໜີໄປອຸດົມໄຊ ບໍ່ແມ່ນ ໜີໄປຫຼວງນ້ຳທາ ຫຼວງນ້ຳທາຕໍ່ ພໍດີໄປເຈີຄົນຮູ້ຈັກ ໄປເຈີຄົນຮູ້ຈັກ ແລ້ວກໍເພິ່ນກໍມາເອີ້ນໃຫ້ໄປນອນນຳ ໄປນອນນຳ. ໂດຍຂ້ານ້ອຍນີ້ເກີດມາບໍ່ເຄີຍຮູ້ເລີຍວ່າມີພີ່ນ້ອງຢູ່ຫຼວງນ້ຳທານະ ມີນ້າສາວ ຍາດຕິພີ່ນ້ອງນະ. ແຕ່ວ່າບັງເອີນກະໂຊກກໍເຂົ້າຂ້າງແດ່ ເລີຍມາເອົາ. ເພິ່ນວ່າມີນ້າສາວຢູ່ນີ້ ນ້າສາວຫັ້ນ ອັນ ເປັນນ້າສາວຂອງຫຼານເດີ ໄປຢູ່ນຳນ້າສາວເດີ ເພິ່ນນະມາເວົ້າໄປຊີ້. ແລ້ວຂ້ານ້ອຍກໍເລີຍໄປນຳເພິ່ນ ໄປຢູ່ເຮືອນ. ອັນນັ້ນກໍຄືກັນ ເຮັດນາເຮັດຫຍັງກໍເຮັດນັ້ນແຫຼະ ເຮັດຂາຍ ເຮັດເຄື່ອງຂາຍ ເປັນປີ້ງເອັນ ປີ້ງໄກ່ ເປັນຫຍັງຫັ້ນນະ. ທຸກອັນ ເຮັດທຸກອັນ. ໂດຍ ແລ້ວກໍເຮັດມາເລື້ອຍໆ ເລື້ອຍໆ ແລ້ວກໍຕໍ່ມາກໍ ຂ້ານ້ອຍກໍເລີ່ມໃຫຍ່ຂຶ້ນນະ ກໍດີຂຶ້ນ. ບາດນີ້ຊີວິດກໍເອົາ ໜ້າຕາກໍງາມຂຶ້ນເນາະ ຄັນວ່າຄວາມເບິດ. ບາດນີ້ມີຜູ້ບ່າວມາມັກຫຼາຍ ຄົນຂ້າງຄຽງອີ່ຫຍັງກໍມາມັກຫຼາຍ ວ່າເຮົາຫັ້ນເປັນຄົນດີ ຄົນທີ່ກະຕັນຍູຫັ້ນນະ. ບາດນີ້ດົນໄປ ບາດນີ້ທາງເຮືອນນ້າສາວກະ ແບບວ່າເພິ່ນບໍ່ຢາກພໍໃຈວ່າມີຜູ້ບ່າວມາມັກ ແລ້ວມີແຕ່ມັກຂ້ານ້ອຍ. ວ່າຂ້ານ້ອຍຢູ່ຫັ້ນບໍ່ມີໃຜມັກລູກເພິ່ນ ເລີຍຫາແຜນທີ່ວ່າໃຫ້ຂ້ານ້ອຍຫັ້ນໜີຈາກຫັ້ນ ເນາະ ເງິນໃຫ້ 100,000. ອໍ ແລ້ວກະຂ້ານ້ອຍກໍບໍ່ມີທາງໄປແລ້ວ ບາດນີ້ໝົດທາງແລ້ວ ບາດນີ້ນະ. ອໍ ບາດນີ້ຂ້ານ້ອຍກໍເອົາເງິນ 100,000 ຫັ້ນແຫຼະ ຂຶ້ນລົດເມໄປຜົ້ງສາລີ ຄືນບ້ານເກົ່າແກ່ຄືນ. ເກົ່າແກ່ຄືນ ແລ້ວກໍໄປ ແລ້ວກໍຂາຍໝູໂຕໜຶ່ງ ໃຫ້ແມ່ຂາຍໝູໃຫ້ໂຕໜຶ່ງ ຈ້າງຄ່າລົດມາ ໄປວຽງ ບາດນີ້ນະ. ມາວຽງ ມາວຽງ ມາຢູ່ວຽງ ບາດນີ້ນະ ມີເອື້ອຍຜູ້ໜຶ່ງ ພໍດີເພິ່ນຢູ່ນີ້ ເພິ່ນຫັ້ນເປັນລູກຂອງແມ່ລ້ຽງເນາະ ເພິ່ນມາຮັບເອົາ ບາດນີ້ມາຢູ່ນຳເພິ່ນ ບາດນີ້ຢູ່ນຳເພິ່ນກໍ ດົນມາກະຜົວເພິ່ນກະເປັນຂີ້ເຫຼົ້າ ຕີລູກຕີເມຍທຸກມື້ ເດິກໆດື່ນໆກະຕີລູກຕີເມຍ ມັດເຊືອກໃສ່ແລ້ວຕີ. ບາດນີ້ນະ ຂ້ານ້ອຍໄປຫ້າມເພິ່ນກະວ່າບໍ່ກ່ຽວ ບໍ່ກ່ຽວຂ້ານ້ອຍຊີ້ນະ. ແລ້ວຕໍ່ມາ ແລ້ວເຮັດຈັ່ງໃດບາດ ຕອນນັ້ນເພິ່ນກະໄລ່ເອົາເຄື່ອງຂອງຖິ້ມໝົດ 2 ໂມງກາງຄືນ ຖິ້ມອອກໜ້າທາງເລີຍ. ໂອ້ ຖິ້ມໝົດ ແລ້ວກະຂ້ານ້ອຍກະຫອບ ຂ້ານ້ອຍກະແຕ່ກີ້ບໍ່ເຄີຍອອກສັງຄົມເຊົ່າເຮືອນຫຍັງ ຂ້ານ້ອຍ ເສັ້ນທາງວຽງຈັນນີ້ມັນເສັ້ນໃດເສັ້ນໃດເຮົາກະບໍ່ຮູ້ນະ. ບາດນີ້ກະຕັດສິນໃຈໄປເຊົ່າເຮືອນ ເຊົ່າເຮືອນກະ ຕອນນັ້ນກະໄປເຂົ້າວຽກເຮັດໃໝ່ໆ ໄປເປັນຄົນຂາຍເຄື່ອງໃຫ້ຄົນຈີນ. ຄົນຂາຍເຄື່ອງໃຫ້ຄົນຈີນ ບາດນີ້ໄດ້ເງິນເດືອນ 300,000 ທຳອິດນະ ແລະຂ້ານ້ອຍໄປເຊົ່າເຮືອນ 200,000. ຫຼັງຈາກມີເທື່ອນີ້ເງິນບໍ່ພໍນະ ໄປກິນເຂົ້າແຕ່ລະເທື່ອກະບໍ່ມີເງິນ ໂອ້ ຈົນວ່າເປັນກະເພາະ ບໍ່ມີເຂົ້າກິນ ອົດເຂົ້ານະ. ຢູ່ວຽງນີ້ນະ? ໂດຍ ເປັນກະເພາະຂຶ້ນມາ ແລ້ວກະຂ້ານ້ອຍກະອົດ ເພາະວ່າຂ້ານ້ອຍບໍ່ຮູ້ໜັງສືນະ ບໍ່ໄດ້ຮຽນໜັງສືມາກ່ອນ. ຂ້ານ້ອຍເລີຍຄິດ ໂອ້ ຂ້ານ້ອຍຢາກໄດ້ໜັງສືນະ ເຂົາເຈົ້າຂຽນເປັນອ່ານເປັນ ຂ້ານ້ອຍກະຢາກໄດ້ ຄົນອື່ນໄດ້ໝົດ ຂ້ານ້ອຍເຮັດຈັ່ງໃດຈຶ່ງໄດ້ຮຽນໜັງສື. ມັນບັນຫາ ຂ້ານ້ອຍກະເລີຍຫາທາງບອກອາຈານມາສອນ ອາຈານໃກ້ໆຫັ້ນມາສອນ ໄປຮຽນຢູ່ເຮືອນເພິ່ນ ເງິນເດືອນຫັ້ນໃຫ້ເພິ່ນຫັ້ນ 200,000 ຕອນນັ້ນເນາະ ກະບໍ່ແພງ. ຮຽນໄດ້ 3 ເດືອນ ຂ້ານ້ອຍກະໄດ້ໜັງສືຕາມບ້ານ ຕັ້ງໃຈຮຽນເດ້ ເພາະວ່າຢາກໄດ້. ຫຼັງຈາກນັ້ນກະຊີວິດຂ້ານ້ອຍກະພໍສູ້ຂຶ້ນສູ້ຂຶ້ນ ເລັກໆນ້ອຍໆ ແລ້ວກະໄປເຮັດວຽກນຳຈີນ ເງິນເດືອນກະໄດ້ສູງຂຶ້ນ ພາສາອີ່ຫຍັງກະ ເຮົາກະແປໄປນຳ ໂດຍ ພາສາຈີນເຮົາກະຮຽນຮູ້ໄປນຳ ຮຽນພາສາຈີນໄປນຳນີ້ນະ. ໂອ້ ແລ້ວຕອນໜຶ່ງແມ່ມາຮູ້ລູກຕອນທີ່ວ່າສ້າງສູນປະຊຸມເນາະ. ໂດຍ. ແລ້ວແມ່ເຫັນລູກນະວ່າ ແມ່ເຫັນລູກວ່າໃຈດີຂະໜາດ ເຫັນຄົນໂທມາ ແລ້ວລູກບໍ່ໄດ້ຢູ່ທັງເວັນທັງຄືນ ເມື່ອຄືນລູກຄ້າບອກ ອັນວຽກອັນໂທມາ ລູກບໍ່ຄ່ອຍໄດ້ນອນໄດ້ພັກໄດ້ຜ່ອນ ມື້ສວຍກໍຮັບສາຍຕະຫຼອດ ແມ່ບໍ່ເຫັນອາການລູກໃຊ້ອາລົມໂກດເລີຍ ຫຼືຫງຸດຫງິດເລີຍ. ອັນນີ້ ໂອ້ ແມ່ກໍຈັ່ງວ່າເປັນຕົ້ນເຫດທີ່ແມ່ຢາກໃຫ້ລູກມາເວົ້າ. ເພາະວ່າໂຕສາເຫດໂຕນີ້ນີ້ ຂ້ານ້ອຍຫັ້ນໄດ້ຈາກບົດຮຽນທີ່ວ່າຂ້ານ້ອຍທຸກມາແຕ່ນ້ອຍ. ເພາະວ່າຄົນອື່ນເຄີຍຢຽບຢາມເຮົາ ແລ້ວເວລາ ແລ້ວເຮົາມາທຽບໃສ່ກັນວ່າ ເວລານັ້ນນະ ເວລາເຮົາເວົ້າໃສ່ເຂົາແບບມັນບໍ່ສຽງທີ່ວ່າມັນບໍ່ມ່ວນນະ ຄົນອື່ນຊິຄິດຈັ່ງໃດ? ໂດຍ. ເພາະວ່າເຮົາຈື່ຕົວນັ້ນມາ ເຮົາກໍມາປຽບທຽບມາ ເຮົາກໍເລີຍມາເຮັດ ເພາະວ່າເຮົາຄິດໃນໃຈວ່າ ເຖິງເຮົາບໍ່ມີພໍ່ແມ່ກຳພ້າແຕ່ນ້ອຍ ແຕ່ວ່າເຮົາຈະເຮັດໃຫ້ຄົນດີໃນສັງຄົມ ບໍ່ໃຫ້ເຂົາດູຖູກ ເປັນຄົນດີ ໃນສັງຄົມ ໂດຍ ບໍ່ໃຫ້ເຂົາດູຖູກ ຈະສູ້ຊີວິດທີ່ວ່າບໍ່ມີພໍ່ມີແມ່ກໍຢ່າ ເພາະວ່າແຕ່ນ້ອຍພໍ່ແມ່ເຮົາເປັນບ້າຄົນອາຊຽນ ເພິ່ນຢິກຈົນໂຕແມ່ຫຍັງຈົນຊ້ຳໝົດ ເຮົາຍັງບໍ່ຕາຍ. ຂ້ານ້ອຍຄິດວ່າຮອດມື້ນີ້ຈັ່ງໃດກໍບໍ່ໃຫ້ມັນຕາຍ ຊິສູ້ຊີວິດໃຫ້ມັນ ແລ້ວບັດນີ້ ເຖິງທີ່ສຸດ. ຕອນ ແລ້ວລູກກໍຖືວ່າເອົາໄດ້ເງິນເດືອນແລ້ວກໍພໍຕັ້ງເນື້ອຕັ້ງຕົວໄດ້ ໄດ້ຊື້ດິນໄວ້ອີກເນາະ. ໂດຍ ໄດ້ຊື້ດິນໄວ້ ແລ້ວບັດນີ້ເຮັດຈັ່ງໃດຈຶ່ງຄິດຢາກໄປ? ໄດ້ຍິນຕອນນັ້ນແມ່ເວົ້າ ໄດ້ຍິນວ່າລູກໄປດູແຕ່ໝໍ ແລ້ວແມ່ວ່າ ໂອ້ຍ ພິມເອີຍ ລູກຢ່າໄປດູໝໍ ໄປບວດນຳແມ່ແມ ລູກກໍບໍ່ສົນໃຈເນາະ. ໂດຍ. ບັ້ນທ້າຍນີ້ໄປຫາແມ່ ມື້ຊິໄປບວດນີ້ ວ່າລູກຈະໄປສູນແຫ່ງໜຶ່ງທີ່ວ່າມັນບໍ່ຕົງປະເດັນ ກໍເລີຍວ່າ ບໍ່ໄປ ໄປສຳບັກແຮດກັບແມ່ ລູກກໍເລີຍໄປ. ບັດນີ້ລູກໄປສຶກສາທຳມະແລ້ວ ຮູ້ສຶກເຂົ້າໃຈແນວໃດ ເວົ້າສູ່ຟັງ. ວ່າທຳມະນີ້ ທຳອິດຂ້າພະເຈົ້າເອງກໍບໍ່ຢາກ ບໍ່ມັກ ໜຶ່ງກໍບໍ່ແມ່ນສາສະໜາຂອງຂ້ານ້ອຍເອງ. ໂດຍ. ແຕ່ວ່າຂ້ານ້ອຍຄິດວ່າເຮັດ ເຂົ້າມາໃນເຮັດດີເນາະ ໄປທາງໃດກໍຄືຊິໄດ້ຫັ້ນນະ. ໂດຍ. ຂ້ານ້ອຍກໍແຕ່ກີ້ກໍມັກແບບວ່າໄປດູໝໍດູຫຍັງຫັ້ນແຫຼະ ເພາະວ່າເຮົາບໍ່ມີພໍ່ແມ່ ບໍ່ມີທີ່ປຶກສາ ກໍຍ້ອນຕົວນີ້. ໂດຍ. ອັນນີ້ຂ້ານ້ອຍກໍໄດ້ໄປຢູ່ຫັ້ນ ແລ້ວກໍຟັງຄວາມແມ່ຫົວຄຳຫັ້ນແຫຼະ ແລ້ວກໍໄປສຶກສາທຳມະຢູ່ໃນຫັ້ນ. ທຸກມື້ນີ້ກໍຂ້ານ້ອຍກໍຢູ່ບໍ່ດົນດອກ ແຕ່ວ່າຂ້ານ້ອຍກໍພໍຮູ້ວ່າ ໂອ້ ມັນທຳມະ ມັນເນື້ອໃນເປັນຈັ່ງຊີ້ເນາະ ແບບວ່າເລີຍຮູ້ຊັດເຈນຂຶ້ນວ່າອັນໃດເປັນອັນໃດ. ຮູ້ວ່າພະທຳເປັນສິ່ງທີ່ຊ່ວຍໃຫ້ຈິດໃຈເຮົາດີຂຶ້ນເນາະ. ໂດຍ. ແມ່ນບໍ່? ໂດຍ ແມ່ນລະ ເພາະວ່າທຸກມື້ນີ້ຂ້ານ້ອຍກະ ໂດຍ ບໍ່ໄດ້ຄິດຫຍັງຫຼາຍ ເພາະວ່າທຸກມື້ອາຈານເພິ່ນສອນ ຂ້ານ້ອຍກໍວ່າ ເອີ ແມ່ນເນາະ ເພາະວ່າເວລາເຮົາໃຈມັນຫຍັງຄິດຫຍັງໄປຫັ້ນນະ ຊິແບບວ່າຕົງກັບຄຳເວົ້າຂອງເພິ່ນຫັ້ນນະ. ອໍ ຕົງກັບຄຳເວົ້າຂອງເພິ່ນ ແບບວ່າ ໂດຍ ຫຼັງຈາກລູກມາເຫັນໃນນີ້ ສ່ຳກັບວ່າເຫັນເອົາພະທຳເປັນທີ່ເພິ່ງບໍ່ຕອນນີ້ລູກ? ໂດຍ ດຽວນີ້ຂ້ານ້ອຍກໍມື້ໜ້າກໍຊິໄປສິດຕະຫຼອດແຫຼະ ເພາະວ່າທຸກມື້ນີ້ຂ້ານ້ອຍກໍຢູ່ວັດ ກິນນຳວັດ ກໍເລີຍສະບາຍ. ວ່າກັບແມ່ວ່າຊິຢູ່ 2 ອາທິດ ບາດລະໄປລະຮູ້ສຶກດີຂຶ້ນລະ ລູກຂໍຢູ່ 3 ອາທິດ ແມ່ກໍວ່າ ອ້າວ ພິມອະນຸໂມທະນາເນາະ. ໃຫ້ລູກຝາກຜູ້ຟັງທາງບ້ານທີ່ ຍັງເປັນໜຸ່ມໆໄວລຸ້ນ ໃຫ້ກຳລັງໃຈວ່າໃຫ້ອັນໃດ ມີຄວາມແນະນຳເພິ່ນເຮັດອັນໃດ ໃຫ້ສູ້ຊີວິດອັນໃດ ທີ່ວ່າລູກບໍ່ມີພໍ່ແມ່. ຢາກໃຫ້ຜູ້ທີ່ມີພໍ່ແມ່ປະພຶດຕົວແນວໃດ ສູ້ຊີວິດເຮັດດີເຮັດຫຍັງເນາະ ໃຫ້ລູກເວົ້າ ເນາະ. ຂ້າພະເຈົ້າເອງກໍຢາກໃຫ້ຜູ້ໃດທີ່ວ່າຮັບຟັງຢູ່ນີ້ນະ ກະຖ້າເຈີແບບວ່າເຫັນສະຖານະການຄືຂ້ານ້ອຍນີ້ນະ ກະຢ່າທໍ້ ເຮົາເຮັດດີທີ່ສຸດໃຫ້ເຖິງທີ່ສຸດນັ້ນນະ ສູ້ຊີວິດ ສູ້ຊີວິດໃຫ້ເຖິງທີ່ສຸດ ລະຄົນອື່ນກໍຊິເຫັນໃຈເຮົາ ເວລາເຮົາໄປວຽກໄປງານ ຫຼືວ່າເຮົາຊິໄປໃສກໍຢ່າ ຊິມີຄົນອີ່ດູເຮົາ ເພາະວ່າເຮົາເຮັດດີ ເຖິງໃຜບໍ່ເຫັນກະ ເຮົາຊິຮູ້ໃນໂຕເຮົາເອງຫັ້ນນະ. ອໍ ເນາະ ກໍມີແນວນັ້ນເນາະ. ເຈົ້າ. ແລ້ວບາດນີ້ ມີແຕ່ຕໍ່ໄປກະ ລູກກໍຊິໄດ້ກຽມວັນທີ 26 ວ່າຊິໄປຮຽນຕໍ່ ຮຽນຕໍ່ພາສາຈີນ. ຮຽນຈີນຕໍ່ ເພາະວ່າທຸກມື້ນີ້ກໍເຮັດວຽກຢູ່ຫໍປະຊຸມແຫ່ງຊາດ ກະເປັນພາສາແປຈີນ ເພາະວ່າຕ້ອງໄດ້ຮຽນຕໍ່ ຕ້ອງໄດ້ຮຽນຕໍ່ ແມ່ນ ເພື່ອ ສະແດງວ່າສູ້ຊີວິດດ້ວຍຕົວເອງ ດ້ວຍມືຕົວເອງ ທັງທີ່ບໍ່ມີຮອດເຂົ້າຈະກິນ ອົດຈົນເຈັບກະເພາະ ແມ່ນລະ ສຸດທ້າຍກໍຍັງຜ່ານເນາະ. ໂດຍ ກໍຍອມຮັບລູກ. ແລ້ວບັດນີ້ກໍໃນຄາວໜ້າເນາະ ແມ່ກໍຈະໄດ້ເຊີນລູກມາອອກລາຍການອີກເນາະ. ອັນນີ້ເປັນຂັ້ນແລກໆເນາະ. ແລ້ວກໍລູກໄດ້ຕອບແທນແມ່ ໄດ້ກະຕັນຍູຕໍ່ແມ່ບໍ່ ແມ່ຜູ້ລ້ຽງ? ເລື່ອງທີ່ວ່າຕອບແທນແມ່ທີ່ລ້ຽງດູມາຫຼັງຈາກພໍ່ແມ່ເສຍນີ້ ຂ້ານ້ອຍກໍເຮັດເຕັມທີ່ເນາະ ເພາະວ່າ ແຕ່ຕອນນ້ອຍໆ ຕອນມາໃໝ່ຫັ້ນບໍ່ໄດ້ສົ່ງ ແຕ່ວ່າປັດຈຸບັນນີ້ຂ້ານ້ອຍເຮັດເຕັມທີ່ ເງິນມີຫຍັງຂ້ານ້ອຍສົ່ງເງິນໝົດ ທຸກອັນເລີຍ ເພາະວ່າເພິ່ນມີຫຍັງຂ້ານ້ອຍເປັນຄົນຈັດໃຫ້ໝົດເລີຍ. ໂດຍ ເພາະວ່າ ຫຼືວ່າກິນຢູ່ເງິນເດືອນ ບໍ່ໃຫ້ຂາດ ຕະຫຼອດ ເພາະວ່າ ເພິ່ນເຈັບເພິ່ນເປັນດູແລດີ ດູແລດີ ອັນນີ້ເຕັມທີ່ ເພາະວ່າເພິ່ນໃຫ້ຊີວິດເຮົາຫຼັງຈາກພໍ່ແມ່ເຮົາເສຍ. ໂອ້ ຖ້າບໍ່ມີເພິ່ນ ລູກກໍບໍ່ມີວັນນີ້. ແມ່ນລະ. ອັນນັ້ນຄືເພິ່ນເປັນຜູ້ແລກທີ່ ຜູ້ແລກເລີຍ. ໂດຍ ແມ່ກໍຂໍສະແດງຄວາມຍິນດີກັບລູກ ແລ້ວກໍລູກທີ່ເປັນລູກ ທັງເປັນລູກກະຕັນຍູເນາະ ທັງໄດ້ມາບວດໄດ້ຮຽນທຳມະ. ຫຼັງຈາກລູກໄດ້ຮຽນໄດ້ບວດທຳມະແລ້ວ ລູກກໍເອົາຕົວນີ້ນະ ໂດຍ ໄປດຶງແມ່ລູກເນາະ ໂດຍ ຈັ່ງຊິສົມວ່າລູກໄດ້ຕອບແທນຕາມທີ່ພະພຸດທະອົງວ່າ ຢາກຕອບແທນພໍ່ແມ່ດ້ວຍການໃຫ້ພໍ່ແມ່ໄດ້ຟັງທຳເນາະ ໂດຍ ໄດ້ຮູ້ທຳມະເນາະ. ອັນນີ້ກໍຄືຜູ້ທີໜຶ່ງຄືແມ່ສີພິມເນາະ. ຕໍ່ໄປລະແມ່ນຂ້ານ້ອຍຊິໄດ້ໃຫ້ແມ່ສີກ້ອງທີ່ເພິ່ນມາເວົ້າສູ່ຟັງເນາະ. ແມ່ເວົ້າເລີຍ. ໃຫ້ແມ່ແນະນຳວ່າແມ່ຢູ່ບ້ານໃດຄະນະ? ຂ້ານ້ອຍກໍມາແຕ່ບ້ານໜອງເດີນ ເມືອງ ແຂວງສະຫວັນນະເຂດພຸ້ນແຫຼະ. ຂ້ານ້ອຍນະມາເປັນທຸກນຳຕາຍ. ຕາຍອັນໃດແມ່? ລູກຕາຍ ຜົວຕາຍ ຄັ້ງທີໜຶ່ງນະ ເອົາຜົວລະຜົວຕາຍ ກໍບໍ່ທຸກແຮງປານໃດ ກໍຢູ່ລ້ຽງລູກແຫຼະ ສົ່ງລູກຮ່ຳລູກຮຽນ ຫາຢູ່ຫາກິນ ຮຽນຈົບແລ້ວ ບາດນີ້ຈົບແລ້ວ ເຂົາກໍໄປຫາຢູ່ນຳພັກນຳລັດກໍໄດ້ ກໍສຳບາຍຢູ່. ບັດຮຽນຈົບໝົດແລ້ວ ບາດນີ້ຂ້ານ້ອຍກໍຢູ່ຜູ້ດຽວ ບາດນີ້ກໍໄປຢູ່ນຳວັດນັ້ນແຫຼະ ໄປທຳບຸນເຮົາ ວັດທຳມະນີ້ແຫຼະ ເຮົາບໍ່ທັນໄດ້ເຂົ້າເລິກ ກໍສຳບາຍຢູ່. ຂ້ານ້ອຍກໍຢູ່ມາເດືອນ 4 ພະລູກຕາຍວັບອີກ ມີຈັກບ່ອນຊິຢູ່ ບາດນີ້ມີແຕ່ຄິດກັບຄິດ ນັ່ງນອນກໍຮ້ອນຮົນອົນຕະການແລ້ວ ຄິດຮອດນະ ຢູ່ບໍ່ໄດ້ກິນບໍ່ເປັນ ແລ້ວກໍເລີຍເຮັດແນວໃດ ບາດນີ້ເປັນທຸກໃນຈິດໃນໃຈ ການເກີດການຕາຍນີ້ ມັນລະບໍ່ໄຫວນີ້ນະ ຄິດມາກໍຕຳໃສ່ຕຳໃສ່ ໝົດມື້ໝົດເວັນໄດ້ແຕ່ຄິດ ອັນນັ້ນມີປ່ອຍມີວາງ ຢູ່ມານີ້ລະ ຂ້ານ້ອຍລະເລີຍຄິດມາ ໂອ້ ເຮັດແນວໃດຈັ່ງໄປດັບຄວາມທຸກໄດ້ນີ້ເນາະ ວ່າມີແຕ່ເຮົາໄປວັດສຳປາກແຮດບໍ ວ່າເລີຍໂທເມືອຫາແມ່ເກີດລະຄອນ ເພິ່ນທີ່ເຄີຍມາ ແມ່ເອີຍ ຊ່ອຍຂ້ານ້ອຍແດ່ ວ່າຊ່ອຍແດ່ເລີແມ່ ໂຢ ຂ້ານ້ອຍນະມັນເປັນທຸກ ທຸກແດ່ເລີ ທຸກນຳຄວາມຄິດ ຄິດແດ່ເລີແມ່ ໂຢ ຄິດນຳຕາຍນີ້ແຫຼະ ວ່າມັນມີຢານະ ເປັນປຸ້ມເປັນເປົ້າມາແມ່ເອີຍ. ຊັ້ນລະເຮີແມ່ໄປຢູ່ນຳອາຈານໄປ ວ່າຂ້ານ້ອຍຊິເວົ້າເຮີ ເພິ່ນວ່ານີ້ແຫຼະ ເວົ້າເຮີຂ້ານ້ອຍແດ່ ວ່າ ເພິ່ນເລີຍໂທມາຫາອາຈານ ບາດນີ້ອາຈານລະວ່າ ເພິ່ນນັ້ນລະເຮີມາໂລດ ວ່າໜັງສືມີໄດ້ກໍຢ່າດອກ ວ່າໄດ້ເອົາມາຕາມຫຼັງ ວ່າຂ້ານ້ອຍລະມາບ່ອນລູກຕາຍຫັ້ນແຫຼະ ລະຂ້ານ້ອຍກໍເອົາຢູ່ຫັ້ນໜັງສືນະ ກໍເລີຍຂຶ້ນມາ ບາດນີ້ຂຶ້ນມາແລ້ວເພິ່ນກໍເທດເອົາຂ້ານ້ອຍ ຂ້ານ້ອຍກໍເລີຍເບົາມາແລ້ວ. ຮູ້ວ່າມີເກີດມີຕາຍ ແລ້ວກໍເລີຍຢ່າທຸກ ບາດນີ້ນ້ຳຕາກໍເອີ້ນ ບາດນີ້ນະ ຕະກີ້ນະຄິດມານະ ເປັນປຸມມາຊ້ຳພູຊ້ຳຜານີ້ແຫຼະ ຄິດຮອດວ່າເຂົາຍັງນ້ອຍ ແລ້ວເຂົາຕາຍປະນັ້ນນະ. ໂດຍ. ແລ້ວກໍໂຕເອງພັດເຖົ້າແລ້ວພັດຍັງຢູ່ ບັດລູກພັດນ້ອຍໆຢູ່ ອາຍຸ 28 ປີໜຶ່ງພັດຕາຍ ບາດນີ້ຢູ່ບໍ່ໄດ້ ເລີຍຢູ່ມາ ຢູ່ມາກໍຫ້າວມາ ເພິ່ນເທດເພິ່ນສອນ ເພິ່ນເລີເອົາ ແລ້ວຂ້ານ້ອຍກໍຮູ້ວ່າຂຶ້ນມາແລ້ວ ສະມາທິອານາປານະຂຶ້ນມາກໍຟື້ນຂຶ້ນມາ ແລ້ວກໍໄມ່ໄດ້ຄິດໄມ່ໄດ້ໄປເລີຍ ດຽວນີ້ນະ ທຳມະດາປົກກະຕິແລ້ວ ດຽວນີ້ນະ. ໂອ້ ປົກກະຕິແລ້ວ. ໂດຍ. ໜ້າຕາກໍສົດໃສ ເມື່ອກ່ອນແມ່ວ່າແມ່ຈ່ອຍດຳ ຂ້ານ້ອຍດຳກະລີ. ດຽວນີ້ຄືໜ້າຂາວໜ້າໃສ. ໂດຍ ໜ້າມີສີສັນ. ຂ້ານ້ອຍກໍເລີຍໝາຍມາ ໝາຍມາ ກໍຄູ່ມື້ນີ້ຂ້ານ້ອຍກໍບໍ່ໄດ້ຄິດນຳຕາຍ ຄູ່ມື້ນີ້ເຊົາແລ້ວ ມັນຕ້ອງເກີດ ມັນກໍຕ້ອງຕາຍເນາະ. ໂດຍ. ມະນຸດເຮົາມັນມີທຸກໝົດທຸກຄົນ ແຕ່ເຮົາກໍໃຊ້ມາເອົາທຳມະກຸສົນນີ້ແຫຼະ ມາປົມມາແປງທີ່ຈິດທີ່ໃຈນີ້ແຫຼະ. ຂ້ານ້ອຍກໍເປັນທຸກ ໄມ່ມີບ່ອນເວັ້ນ ເລື່ອງຕາຍນີ້ກໍທຸກກວ່າໝູ່ເນາະ ໄຟອັນນີ້. ແລ້ວກໍຢາກໃຫ້ແມ່ເວົ້າໃຫ້ຜູ້ຟັງທາງບ້ານຟັງວ່າ ບໍ່ແມ່ນມີແຕ່ແມ່ຜູ້ດຽວ ທຸກຄົນມັນກໍທຸກໝົດ ພະພຸດທະອົງ ທຸກໝົດ ພະພຸດທະເຈົ້າເພິ່ນກໍທຸກຄືກັນ. ເພິ່ນໄດ້ຕັດທຳມະໄວ້ເນາະ. ເພິ່ນໄດ້ຕັດທຳມະມາ ຂ້ານ້ອຍກໍເອົາທຳມະນີ້ແຫຼະມາເຮົາເຊື່ອຈິດເຊື່ອໃຈຂອງຂ້ານ້ອຍ ຂ້ານ້ອຍກໍມີຊີວິດຊີວາ ແລ້ວກໍລູກກໍມີຊີວິດຊີວາ ຈະເລີນຢູ່ເຢັນເປັນສຸກ ລູກກໍບໍ່ໄດ້ຟັງຄວາມໄດ໋ ທຳມະອັນນີ້ນະ. ແມ່ນຫວາ? ໂດຍ. ທຳມະອັນນີ້ລູກກໍໄມ່ໄດ້ໄປ ເຮົາເຮັດລາເຮັດການໝົດ ລູກຫ້າຄົນນັ້ນນະ ຕາຍຜູ້ໜຶ່ງຍັງສີ່ ເອົາ ແມ່ເຂົ້າທຳມະຈັກປີຫວາ? ໂຢ ເຮົາກໍເຮົາໄປນັ້ນແຫຼະ ວັດນັ້ນວັດນີ້ນັ້ນແຫຼະ. ຢູ່ໃສລະແມ່ ເຂົ້າວັດ ຂ້ານ້ອຍໄປນະບໍ ວັດອັນພູສາລາວກໍຂ້ານ້ອຍໄປ 2 ປີ. ໂອ້ ວັດຕາປາກແຮດນີ້ຂ້ານ້ອຍກໍມາຄັ້ງທີແລກນັ້ນນະ ມາປີໜຶ່ງ ແລ້ວກໍໄປວັດອັນອາຈານຫຼາຍກໍໄປ ວັດອາຈານໃຫຍ່ ເຊໂນ ເຊໂນ. ໂດຍ ໄປເຊໂນ ທາງແບງເຊໂນເນາະ. ໄປ ເພິ່ນກໍສອນ ຂ້ານ້ອຍກໍຮູ້ປ່ອຍຮູ້ວາງ ບໍ່ໄດ້ເກັບມາຄິດ. ບັດລູກເສຍນີ້ປ່ອຍບໍ່ໄດ້ ລູກຕາຍແລ້ວມັນປ່ອຍໄມ່ໄດ້ບັດນີ້ ຈຶ່ງມາຊຳປາກແຮດ. ໂຢ ຈຶ່ງມາຊຳປາກແຮດ ຈັ່ງຮູ້ປ່ອຍ ມັນປ່ອຍໄມ່ໄດ້ບັດນີ້ ມີຕັ້ງແຕ່ຕາຍກັບຕາຍ ຮຸບມາ ຮຸບມາ ເປັນປຸ້ມເປັນເປົ້າມາໂລດ ໂອ້ຍ ຕາຍ ໂອ້ຍ ຕາຍ. ກໍນີ້ແຫຼະແມ່. ໂດຍ. ຈັ່ງວ່າພະພຸດທະອົງເພິ່ນເວົ້າເລື່ອງອະລິຍະສັດສີ່ນີ້ແຫຼະ ເລື່ອງທຸກ ນັ້ນແຫຼະ. ແມ່ນ ເລື່ອງເກີດແກ່ເຈັບຕາຍນີ້ແຫຼະເນາະ. ຕາຍນີ້ແຫຼະ. ແລ້ວກໍມີແຕ່ເທົ່ານັ້ນແຫຼະ ບັດນີ້ ຢ່າ ຂອບອົກຂອບໃຈນະແມ່ທີ່ ຂອບໃຈ ມາເວົ້າສູ່ທ່ານຜູ້ຟັງທາງບ້ານເນາະ. ບໍ່ມີແຕ່ ທຸກຄົນຢາກໃຫ້ທຳໃຈ ບາງຄົນທີ່ຖືກເສຍຜົວເສຍລູກ ເກີດມາແລ້ວກໍບໍ່ແມ່ນລູກເຮົາຜົວເຮົາ ສຸດທ້າຍກໍຕ້ອງປ່ອຍກັນໄປ ປ່ຽນກັນໄປເນາະ ຕ້ອງຈາກພັດພາກ ມາເຈີກັນ ແລ້ວກໍຕ້ອງພັດພາກຈາກກັນ. ຂໍໃຫ້ເອົາບົດຮຽນຂອງແມ່ໄປຄິດເນາະ ທ່ານຍັງເປັນທຸກ ກໍຂໍໃຫ້ເອົາທຳມະຂອງພະພຸດທະອົງມາຢາອົກຢາໃຈ ໃຫ້ມາສຶກສາທຳມະເນາະ. ໂດຍ. ກະຕໍ່ໄປເນາະ ກໍຈະໄດ້ໃຫ້ອາຈານໄຂ່ແກ້ວເວົ້າເນາະ. ອາຈານ ຂ້ານ້ອຍກະ ໂທດນະ ໃຫ້ອາຈານໄຂ່ແກ້ວໄດ້ເວົ້າສູ່ເພິ່ນຟັງບ້າງເນາະ. ໂດຍ ສະບາຍດີ. ຂ້ານ້ອຍເອງແມ່ນເປັນຄູສອນເນາະ ກໍເລີຍວ່າເອີ້ນວ່າອາຈານ ບໍ່ແມ່ນອາຈານທຳມະດອກ. ສຳລັບອັນນີ້ແມ່ນອາຈານສອນເນາະ ຖືວ່າສອນຢູ່ໂຮງຮຽນ ມ.ປາຍທ່າເດື່ອ ແລ້ວຄືເພິ່ນວ່າຄົນເຮົາມີທຸກ ລ້ວນແຕ່ມີທຸກ ແລ້ວກໍທຸກນັ້ນມັນຈະໝູນວຽນປ່ຽນໄປ ສຸກທຸກຈະປ່ຽນແປງໄປຢູ່ເລື້ອຍ ທຸກຢ່າງບໍ່ມີຄວາມຕັ້ງໝັ້ນ ຖືວ່າມັນຈະເປັນອະນິດຈັງໝົດເນາະ. ຜ່ານມາຫັ້ນ ຂ້ານ້ອຍແມ່ນມີຄວາມທຸກນຳຄອບຄົວເນາະ ນຳຄອບຄົວ ແຕ່ກ່ອນກໍບໍ່ຮູ້ຈັກວ່າມັນຊິທຸກປານນີ້ ຄິດວ່າ ຕອນເປັນສາວບໍ່ຮູ້ ໂດຍ ຄິດວ່າຕົວເອງມີຄອບຄົວແລ້ວຄືຊິສະບາຍຂຶ້ນ ເພາະວ່າຕອນຍັງເປັນເດັກນ້ອຍກໍທຸກນຳອັນນ່າ ຄວາມທຸກຍາກລຳບາກຂາດເຂີນວ່າຊະ ເປັນຄອບຄົວທີ່ທຸກຍາກ. ຫຼັງຈາກຮຽນຈົບມະຫາວິທະຍາໄລສ້າງຄູດົງໂດກ ຜູ້ເຖົ້າກໍເຫັນຜູ້ຊາຍຄິດວ່າເປັນຜູ້ທີ່ດີທີ່ສຸດຫັ້ນແຫຼະ ເພິ່ນກໍເລືອກໃຫ້ ເພາະວ່າຜູ້ນັ້ນຫັ້ນແມ່ນທາງດ້ານວາຈາ ການກະທຳອີ່ຫຍັງກໍຖືວ່າຜູ້ເຖົ້າຈັດວ່າດີເລີດເນາະ ມີສຳມາຄາລະວະ ກໍເລີຍຕົກລົງແຕ່ງງານ. ແຕ່ກົງກັນຂ້າມ ໃນເມື່ອແຕ່ງງານໄປ ມີຄອບຄົວຄືແນວນັ້ນແລ້ວ ກະດີເບື້ອງຕົ້ນ ແຕ່ວ່າໃນເມື່ອຖືພາ ມີເລື່ອງໃໝ່ເກີດຂຶ້ນບາດນີ້ນະ ເນາະ ຜົວກໍເກີດເຜີຍທາດແທ້ຂຶ້ນມາ ຫຼິ້ນກິນຟຸມເຟືອຍວ່າຊະ ຫຼິ້ນແຊ່ພານສາວ ຄິດວ່າເຮົາບໍ່ມີຕົວຕົນໃນໂລກເນາະ ປີ້ນຈາກໜ້າມືເປັນຫຼັງມື ກໍເລີຍໃຫ້ເກີດມີຄວາມທຸກບາດນີ້ນະ. ດີທີ່ສຸດກະ ພຽງແຕ່ຕອນບໍ່ໄດ້ຫຼິ້ນສາວ ກໍຖືວ່າປານເທວະດາພຸ້ນແຫຼະ ແຕ່ວ່າຄັນຫຼິ້ນສາວມານະ ແມ່ນກາຍເປັນປີສາດຂຶ້ນມາທັນທີ. ໂອ້ ເປັນປີສາດ. ໂດຍ ບໍ່ຮູ້ຈັກຫຍັງເລີຍ ບາດນັ້ນເວົ້າບໍ່ຮູ້ພາສາຄົນ ບໍ່ຮູ້ເລື່ອງອີ່ຫຍັງເລີຍ ມີແຕ່ວ່າເພິ່ນດີຢ່າງດຽວເນາະ. ແລ້ວຈາກນັ້ນກະ ລູກຫັ້ນກະມີນຳກັນຢູ່ສີ່ຄົນ ກໍໄດ້ອົດທົນສູ້ຊົນ ກໍມີຜົວກໍສ່ຳບໍ່ມີວ່າຊັ້ນຊະ ມີແຕ່ຕອນຖືພາ ຫຼັງຈາກນັ້ນກໍໄປເລື່ອງໃໝ່ແລ້ວບາດນີ້ນະ ໄດ້ອົດທົນລ້ຽງລູກຜູ້ດຽວ ຖືພາບໍ່ໄດ້ລະຜົວປະໄປບາດນັ້ນ. ໂອ້. ຜົວປະໄປຍ້ອນ ຄັນຖືພາມານະ ຄິດວ່າແຕ່ເມຍຫຼິ້ນຊູ້ ກໍບໍ່ສົນໃຈວ່າຊະ. ຫາເລື່ອງໃສ່ ຫາເລື່ອງວ່າໄປມີຊູ້ ລະບໍ່ມີລູກນຳເພິ່ນ. ໂອ້. ກະບາງເທື່ອກໍຢູ່ກຳ ຄັນບໍ່ມີແມ່ເບິ່ງຫັ້ນຕາຍແທ້ເນາະ ຢູ່ກຳກໍໄດ້ເບິ່ງເອົາຜູ້ດຽວ ຄັນພໍ່ແມ່ບໍ່ໄປຄ້ຳຫັ້ນນະ ກໍຄິດວ່າຕົວເອງຫັ້ນເກີດມາມີກຳບໍ່ ຫຼືວ່າ ກະເພິ່ນກໍເຄີຍສອນເນາະ ກໍຟັງເທດຟັງທຳນຳແມ່ແດ່ ໄປວັດໄປວາ ແຕ່ວ່າມາສຳຜັດຕົວຈິງແມ່ນຕອນມີຄອບຄົວນີ້ ກໍຊອກບ່ອນປົງບ່ອນວາງບໍ່ໄດ້ພຸ້ນແຫຼະ ວ່າຊັ້ນຊະ. ຕອນນັ້ນປົງວາງບໍ່ໄດ້. ຄືຈະຂ້າຕົວຕາຍ. ເຈີບັນຫາແນວໃດໜັກໆ ໂດຍ ລອງເລົ່າໃຫ້ເພິ່ນຟັງ. ໜັກໆແມ່ນຖືພາລະຜົວຫັ້ນເອົາເງິນໄປຫຼິ້ນ ໂອ້ ບໍ່ໃຫ້ເງິນລະຜົວມາຕີແບບນີ້ນະເນາະ ຜົວມາຕີລະກໍຄຶດສັ້ນແລ້ວຢາກຂ້າຕົວຕາຍພຸ້ນແຫຼະ ກໍຢາກຂ້າຮອດລູກ ຢາກທຳແທ້ງໄປວ່າຊັ້ນຊະ ຄິດວ່າມີຜົວລະເປັນແນວນີ້ ກໍຄຶດໄປຄຶດມາ ກໍມີຜູ້ມາເວົ້າມາລົມເນາະ ຜົວກະປະຕອນຖືພາກັນຢູ່ນີ້ ແຕ່ວ່າປະກະແບບບໍ່ໄດ້ຢ່າຮ້າງ ແຕ່ວ່າປະໄປຢູ່ພໍເຂົາເຈົ້າ ແຕ່ວ່າບັດເກີດລູກເກີດເຕົ້າແລ້ວກໍມາເວົ້າກັນວ່າໃຫ້ປະແທ້ ກະເພິ່ນໃຫ້ຢູ່ຫ່າງກັນ ແຕ່ວ່າຜົວສຳພັດຢາກກັບຄືນມາ ບັດນີ້ເຮົາຢູ່ດີມີແຮງ ໜ້າແດງແຮງເຕັມແລ້ວ ຢາກກັບຄືນມາຫາ. ຢາກກັບຄືນມາຫາ. ໂດຍ ເຫັນວ່າເມຍງາມຄືນມາລະ ວ່າຊັ້ນຊະເນາະ ຫຼັງຈາກເກີດລູກຜູ້ທີສອງ ກະໄປລົມໄປເອົາລຸງທີ່ວ່າເພິ່ນຫາກເສຍຊີວິດແລ້ວດຽວນີ້ເນາະ ເອົາມາລົມ ເອົາທຳມະມາສຶກສາ ເພາະວ່າທຳອິດເຮົາຄິດວ່າຈະບໍ່ເອົາຄືນ ຂໍປະຮ້າງກັນເລີຍຊະ ໃນເມື່ອເພິ່ນມາສຶກສາແນວນັ້ນ ເພິ່ນກໍເອົາທຳມະນີ້ແຫຼະມາອົບຮົມຈິດໃຈເຮົາ ເພິ່ນກໍວ່າບໍ່ມີທຸກແຕ່ເຮົາ ເປັນບາງຄັ້ງບາງຄາວ ຄືກັນກັບນ້ຳ ເອົາຖອກໃສ່ຈອກ ມັນລົ້ນແລ້ວມັນກໍໄຫຼຖິ້ມໄປ ຄັນເຮົາບໍ່ມີສະມາທິ ບໍ່ຕັ້ງໝັ້ນ ຄອບຄົວເຮັດໃດຊິມີຄອບມີຄົວອັນສົມບູນ ກໍເລີຍມາຄິດເອົາຜົວຄືນອີກເນາະ ເອົາຜົວຄືນ ເບື້ອງຕົ້ນກໍດີ ແຕ່ວ່າຢູ່ນຳກັນໄປກໍຖືພາອີກ ໄປອີກບັດນີ້ນະເນາະ ໄປຫຼິ້ນຄືເກົ່າຫັ້ນແຫຼະ ກໍຄັນບໍ່ໄດ້ກໍຕີເອົາເງິນຫັ້ນກໍໄດ້ ເງິນດ້າມຄຳເດືອນເຮົາກໍທຳມະດາກໍຕ້ອງໃຫ້ພໍ່ໃຫ້ແມ່ແດ່ ອັນນີ້ແມ່ນຜົວ ເປັນລາບລອຍຂອງຜົວວ່າຊັ້ນຊະເນາະ ເອົາໄປບັນຊາການເບິດຊຸອັນ ຄັນບໍ່ໃຫ້ກໍຕີເອົາ ຕີເອົາ ກໍຈຳເປັນໄດ້ໃຫ້ເນາະ. ຕີເອົາ ຕົວະ ຕີເອົາ ຕົວະກໍມີ ເທື່ອຕົວະກໍມີ ເທື່ອຕົວະເອົາວ່າ ໂອ້ ເປັນແນວນັ້ນແນວນີ້ແຫຼະ ຄັນບໍ່ເອົາໄປຫັ້ນ ຄືຈັ່ງເຈົ້າໜ້າທີ່ເພິ່ນຈັບເພິ່ນກຸມ ບໍ່ໄປປະກັນເອົາບໍ່ໄດ້ ເຮົາກໍຖືໃຈຊື່ເນາະ ກໍເອົາໃຫ້ ແຕ່ວ່າບັດສຸດທ້າຍກໍຮູ້ຢູ່ວ່າເຂົາຕົວະ ເພາະວ່າຫຼັງຈາກກິນເຫຼົ້າແລ້ວກໍມາເວົ້າພື້ນຫົວຂວັນກັນວ່າເຮົາໂງ່ຫັ້ນນະ ກໍເຈັບແຄ້ນແໜ້ນໃຈຢູ່ ແຕ່ວ່າຄັນຍາມເປັນມາກໍໃຈອ່ອນຄືເກົ່າວ່າຊັ້ນຊະ ເພາະວ່າເຮົາກໍຍ້ອນມີທຳມະມາອົບຮົມບົ່ມນິໄສ ຄັນຊິແຂງກະດ້າງກະ ແຕ່ເຂົາເຮັດກັບເຮົາ ເຮົາກໍບໍ່ມັກຫັ້ນນະ ກໍຄິດວ່າເຮົາເຮັດດີ ບໍ່ມີມື້ໜຶ່ງ ມື້ໜຶ່ງກໍຜົວຕ້ອງເຂົ້າໃຈ ແຕ່ໃນທີ່ສຸດກໍບໍ່ມີຜົນຫຍັງ ເນາະ ເອົາຄວາມດີສູ້ສຸດຂີດລະ ເອົາຄວາມດີສູ້ສຸດຂີດ. ຈັກຄັ້ງທີ່ວ່າປະກັນແລ້ວບໍ່? ແຕ່ງງານມາ 20 ກວ່າປີກໍສີ່ຄັ້ງຫ້າຄັ້ງໄດ໋ ທີ່ວ່າປະກັນ ໂດຍ ຈະເອົາຄືນ ປະແລ້ວກໍມາເອົາຄືນ ປະແລ້ວກໍມາເອົາຄືນ ເພາະວ່າທັງຄຽດທັງແຄ້ນ ແຕ່ວ່າຄັນເພິ່ນມາອົບຮົມມາສຶກສາແນວຄິດ ກໍສາມາດໄປເອົາຄືນ. ອີກອັນໜຶ່ງກໍຜົວຄານມາ ມານົບຕີນອີ່ຕົນ ເຫັນນ້ຳຕາຜົວແລ້ວກໍ ອີ່ຕົນກໍເອົາຄືນຄືເກົ່າ. ຄິດວ່າ ຄັນແມ່ນລູກກໍບໍ່ແມ່ນລູກຜູ້ອື່ນເນາະ ແມ່ນລູກແທ້ ກໍຄິດວ່າຜົວຊິອີ່ດູກູນາລູກຫັ້ນນະ ແຕ່ກໍຄືໜ້າຫວ້າຍຫຼັງຫຼອກກໍວ່າແມ່ນເນາະ. ສຳລັບເຮົານະ ເຮົາກໍຄິດວ່າມີມື້ໜຶ່ງກໍຊິເຫັນຄວາມດີ ແຕ່ວ່າເຖິງຈະສູ້ຊົນປານໃດ ກໍຄວາມດີອັນນັ້ນກໍຍັງເຮັດໃຫ້ຫູໜວກຕາບອດຢູ່ ເພາະວ່າຜົວຫັ້ນ ຮູ້ຫຼາຍໂພດເນາະ ເຄີຍບວດ ເຄີຍເປັນນາຍບ້ານ ເຄີຍເປັນຫົວໜ້າໝວດ ຫົວໜ້າກຸ່ມ ກໍເຄີຍເປັນເບິດທຸກຢ່າງ ຮູ້ເບິດ ທິດສະດີຂອງພັກລັດອີ່ຫຍັງກໍຮູ້ເບິດ ເອົາຫຍັງມາເວົ້າກໍບໍ່ຟັງດອກ ຄັນ ໂດຍ ເອົາຜູ້ແຊຜູ້ສາວມາເຮືອນເຮົາລົມຈັ່ງໃດກໍບໍ່ມີຟັງ. ເອົາຜູ້ສາວມານອນນຳຢູ່ເຮືອນກໍ ໂດຍ ເອົາມານອນເຮືອນກໍເອົາມາເນາະ ແຕ່ວ່າປານນັ້ນພຸ້ນນະ ອົດທົນຈົນສັ່ນພຸ້ນແຫຼະ ວ່າຊັ້ນຊະ. ໂອ້ ກໍຄິດວ່າ ເຂົາເຮັດໄປມື້ນີ້ລະ ເຮົາເວົ້າເຖິງທີ່ສຸດລະ ກໍວ່າເປັນພໍ່ເຮືອນພໍ່ຊານລະເຮັດແນວນີ້ຫັ້ນບໍ່ສົມຄວນ ຊິເຮັດທຳມາຄ້າຂຶ້ນກໍບໍ່ໄດ້ຫັ້ນນະ ກໍບໍ່ຟັງ. ທິດສະດີຂອງລາວກໍບໍ່ແມ່ນທຳມະດາອີກ ເວົ້າໂນ້ມນ້າວຈິດໃຈເຮົາກໍ ເອົາ ຄັນຊັ້ນມີຫຍັງເກີດຂຶ້ນໃຫ້ຮັບຜິດຊອບເອງ ກໍເພິ່ນກໍວ່າ ໂອ້ ເປັນຫຍັງ ບໍ່ເປັນຫຍັງ ກໍແລ້ວໄປເນາະ. ແຕ່ວ່າທາງເຮົາຊິນັ່ງບໍ່ໄດ້ນອນບໍ່ໄດ້ ທັງອາຍທັງຢ້ານຄົນມາຮູ້ ຈົນສັ່ນຈົນເຊັນພຸ້ນແຫຼະ ກໍຍ້ອນອົດຍ້ອນກັ້ນວ່າຊັ້ນຊະ. ໃຊ້ຄວາມອົດທົນສຸດຂີດເລີຍ ໃຊ້ຄວາມອົດທົນທີ່ສຸດ. ຖ້າເປັນຜູ້ຍິງຜູ້ອື່ນທີ່ບໍ່ມີທຳມະເນາະ ບໍ່ໄດ້ຟັງທຳມະ ບໍ່ໄດ້ຍິນໄດ້ຟັງທຳມະ ໂດຍ ຈາກຫຼວງພໍ່ທີ່ມາເທດ ໂດຍ ກໍອັນນີ້ກໍຍ້ອນວ່າ ຍ້ອນມີຈິດເມດຕາເນາະ ໂດຍ ມີໃຈໃຫ້ອະໄພ ເອົາຄວາມດີທີ່ວ່າມີຢູ່ ເຮັດດີນຳສຸດຂີດ ໂດຍ ແຕ່ກໍຍັງບໍ່ໄດ້ ແລ້ວສຸດທ້າຍເປັນໃດ? ສຸດທ້າຍ ສຸດທ້າຍແທ້ຫັ້ນກໍ ດຽວນີ້ຍັງຢູ່ນຳກັນຢູ່ບໍ່? ບໍ່ ບໍ່ຢູ່ ເພາະວ່າຄິດວ່າຜົວປະໄປລະຄືນມາຫັ້ນນະ ຄິດວ່າຜົວຊິດີຂຶ້ນ ຂ້ານ້ອຍກໍໄປຢືມເງິນຢືມຄຳມາຊື້ລົດຊື້ລາສ້າງຕົວວ່າຊັ້ນຊະ ຄືນໃໝ່. ແຕ່ສຸດທ້າຍຜົວຫາເງິນໄດ້ວ່າ ເຮົາບໍ່ມີສ່ວນກ່ຽວຂ້ອງ ເຮືອນຊານກໍຂາຍໝົດເນາະ ລົດສອງຄັນທີ່ຊື້ໄວ້ກໍຂາຍເອົາໝົດ ວ່າຂອງໂຕຜູ້ດຽວ. ໂດຍ ໂກງເອົາອີກ ກໍວ່າໂກງກໍແມ່ນເນາະ. ເພິ່ນກໍໃນຂະນະດຽວກັນຫັ້ນເນາະ ຫວ່າງມໍ່ໆມານີ້ກໍວ່າ ມໍ່ກໍແມ່ນ ບໍ່ມໍ່ກໍແມ່ນ 5 ປີຫຼັງວ່າຊະ ເກີດປ່ວຍເປັນໂລກມະເຮັງຕັບເນາະ ກໍເລີຍໄດ້ຂາຍເຮືອນ ຂາຍລົດ ຂາຍຫຍັງທຸກຢ່າງ. ກໍຍ້ອນຄວາມເວົ້າ ເຮົາກໍຄິດອີ່ຕົນ ຄິດວ່າຜົວເນາະ ຄັນບໍ່ຂາຍ ຄັນບໍ່ປິ່ນບໍ່ປົວເອົາ ກໍຄືວ່າຊິນິ່ງດູດາຍຫັ້ນນະ. ຄືຖ້າວ່າປົວ ປິ່ນປົວແທ້ກໍ ຜົວກໍຊິດີຂຶ້ນ. ໂດຍ ເພາະວ່າທາງໂຮງໝໍເພິ່ນກໍວ່າໃຫ້ຄືນເມືອປົວຢູ່ບ້ານຊະ ເພາະວ່າພະຍາດອັນມະເຮັງອັນນີ້ນະ ປົວໄດ້ກໍບໍ່ເຊົາ ຄັນວ່າຖືກຢາພື້ນເມືອງອາດຈະເຊົາເນາະ. ກໍເລີຍພາກັນອອກຈາກໂຮງໝໍ 103 ມາ ກໍມາປົວຢູ່ບ້ານ. ແຕ່ບັດນີ້ເພິ່ນກໍວ່າໄລຍະສຸດທ້າຍແລ້ວເນາະ ຢາກຫຍັງກໍໃຫ້ລາວກິນໂລດ ນາຍໝໍວ່ານະ. ກໍເລີຍມາປົວຢູ່ບ້ານ ແຕ່ເຮົາກໍຄິດວ່າໜີ້ສິນກໍຍັງຄ້າງຢູ່ ເພາະວ່າເງິນຄຳອັນທີ່ມີລົດນັ້ນກໍໄດ້ໄປຢືມນຳຍາດຕິພີ່ນ້ອງ ເຊິ່ງເຂົາເຈົ້າໄດ້ເອົາໃບຕາດິນໄປຄ້ຳປະກັນມາໃຫ້ເນາະ. ແຕ່ວ່າຜົວກໍວ່າຂອງຕົວເອງຜູ້ດຽວ ເງິນຂາຍລົດແລ້ວກໍໄປຫອບໄວ້. ເຮົາກໍລົມສຸດທີ່ຈະລົມ ແບບວ່າ ຂະໜາດປ່ວຍຍັງຫອບເງິນຢູ່ ປ່ວຍຍັງຫອບເງິນບໍ່ວາງ ເອົາເງິນບໍ່ວາງ. ເຮົາກໍຄິດວ່າໃຫ້ກຳລັງໃຈຜົວ ໃຫ້ຜົວເປັນຜູ້ຈັບເງິນ ມັນຈັ່ງຄ່ອຍວ່າ ເອົາເງິນ ມີເງິນຢູ່ແລ້ວ ລະໄປປົວຕົວເອງຫັ້ນຊິເຊົາ. ກໍຄິດວ່າໃຫ້ກຳລັງໃຈຜູ້ປ່ວຍວ່າຊັ້ນຊະ ປ່ອຍໃຫ້ເພິ່ນຈັບເງິນຫັ້ນນະ ບໍ່ໃຫ້ ຂ້ານ້ອຍກໍບໍ່ເອົາ. ກໍເລີຍມາລົມວ່າ ເງິນເຮົາຫັ້ນໄດ້ 2-3 ແສນລະຫັ້ນ ເອົາໄປສົ່ງເຂົາຊະ ອັນເງິນທີ່ວ່າຕົ້ນທຶນເຮົາຢືມເຂົາ 7-8 ປີມາລະບໍ່ເຄີຍສົ່ງຕົ້ນສົ່ງດອກ ກໍເລີຍບໍ່ໃຫ້ ເຮັດຈັ່ງໃດກໍບໍ່ໃຫ້. ມື້ນັ້ນຫັ້ນ ຍ້ອນເຮົາຢາກໄດ້ເງິນໄປໃຊ້ໜີ້ ເພິ່ນກະເວົ້າຫຍັງກະຜິດ ເວົ້າຫຍັງກະຜິດວ່າຊັ້ນຊະ. ລະບາດນີ້ກະຢາກໜີບາດນີ້ນະ ຢາກໜີວ່າຊິເມືອບ້ານ. ຂ້ານ້ອຍກະວ່າ ຄັນເມືອແທ້ລະ ເອົາເງິນນີ້ໄປໃຊ້ເຂົາກ່ອນ ເຫຼືອເທົ່າໃດລະກະເອົາໄວ້ນຳເຈົ້າໝົດເນາະ. ແຕ່ກະບໍ່ຟັງ ບໍ່ຟັງລະມາກິນໝາກໂມບາດນີ້ນະ ກິນໝາກໂມລະກະຊິແມ່ນ ມັນມີພິດເນາະ. ໂດຍ ມີພິດຂຶ້ນມາ ລະກະເລີຍ ເວົ້າຄວາມອະນຸຍາດຮາກເນາະ ຮາກນຳບໍ່ນຳຫຍັງ ເຮົາກະໄປຈັບໄປບີບໄປນວດ ເຄີຍຈັບເຄີຍບາຍກັນລະ ກະວ່າຊິຂ້າຊິຫຍັງເພິ່ນ ຊິບີບຄໍໃຫ້ເພິ່ນຕາຍ ເພິ່ນກະບໍ່ໃຫ້ໄປໃກ້ບາດນີ້. ບາດສຸດທ້າຍຂ້ານ້ອຍກະວ່າ ໂອ້ຍ ສາທຸເດີ ຄັນວ່າສິ່ງສັກສິດມີຈິງ ຖ້າວ່າທຳມະຢູ່ໃນໃຈຂອງຜູ້ຂ້າມີຈິງ ຖືວ່າ ຜົ ຜູ້ຂ້າຍັງມີອານິສົງຢູ່ ຂໍໃຫ້ຜູ້ຂ້າໄດ້ເຫັນເງິນທີ່ເຊື່ອງໄວ້ຫັ້ນ ໃຫ້ໄປໃຊ້ໜີ້ເພິ່ນຊະ. ຂ້ານ້ອຍກໍເລີຍມາເຫັນເງິນຕອນ 5 ໂມງເຊົ້າບັດນີ້ນະ ເພາະວ່າຈະເອົາເຄື່ອງຫັ້ນໄປຊັກເນາະ ວ່າມັນປຽກ ຂະໜາດຜ້າປຽກໆຫັ້ນກໍກອດໄວ້ຢູ່ ຄົນປ່ວຍຫັ້ນນະ ຊິເອົາຜ້າໄປຊັກ ແລ້ວມາເຫັນເງິນບັດນີ້ນະ ສາມມັດ ກໍເລີຍເອົາມັດດຽວນີ້ຊະ ເຫຼືອສອງມັດຫັ້ນເອົາໄວ້ໃຫ້ເພິ່ນ. ກໍຄິດ ຄັນວ່າເຮົາເອົານີ້ຊິບໍ່ຜິດບໍ່ ຊັ້ນ ກໍນັ່ງຄິດຢູ່ຫັ້ນລະ ນັ່ງເບິ່ງເງິນຢູ່ຫັ້ນ ແຕ່ວ່າຄິດວ່າ ເອົ້າ ຕ້ອງແມ່ນຍັງເຫຼືອບຸນບາລະມີບໍ ຫຼືວ່າທຳມະເພິ່ນຊ່ອຍໃຫ້ເຫັນອີ່ຫຼີບໍ ກໍເລີຍເອົາໄປໃຊ້ໜີ້. ແຕ່ຜົວໃຊ້ໜີ້ 100,000 ພໍດີເອົາໄປມັດໜຶ່ງເປັນ 100,000 ບາດເລີຍ. ຈາກນັ້ນຫັ້ນ ປະມານ 9 ໂມງ ກໍຫຼັງຈາກເອົາເງິນໄປໃຊ້ໜີ້ແລ້ວ ກໍໄປຂຶ້ນຫ້ອງສອນເນາະ ໄປຂຶ້ນຫ້ອງສອນເສີຍແຫຼະ ຮອດ 9 ໂມງແລ້ວກໍເຫັນຕຳຫຼວດເຂົ້າໄປບາດນີ້ນະ. ຕຳຫຼວດເຂົ້າໄປແລ້ວວ່າ ຊິມາຈັບຄົນວ່າຊັ້ນ ຄົນລັກຊັບ ເພິ່ນວ່າຫັ້ນນະ. ຂ້ານ້ອຍກໍລົງຫ້ອງມາ ສອນໜັງສືຢູ່ເນາະ ລົງຫ້ອງມາ ຊິມາເຂົ້າຫ້ອງນ້ຳ ບໍ່ຮູ້ວ່າຕຳຫຼວດມາຈັບໂຕ. ບັດສຸດທ້າຍລະ ເພິ່ນກໍເອີ້ນເຂົ້າໄປຫ້ອງການ ເພິ່ນລະວ່າ ຊິມາຫາເອື້ອຍນີ້ແຫຼະວ່າຊັ້ນ ຜົວເອື້ອຍຫັ້ນມາຟ້ອງວ່າເອື້ອຍລັກເງິນເພິ່ນ. ຄັນລັກເງິນນີ້ກະລັກແນວໃດ? ຂ້ອຍວ່າລັກ ກະຖາມຕຳຫຼວດຄືນ ເຮົາເອົາໄປໃຊ້ນີ້ກະແມ່ນການລັກຢູ່ບໍ່ນະ? ກະວ່າຂ້ອຍນີ້ເປັນຄູບາອາຈານ ເຄີຍຟັງເທດຟັງທຳມາກະຫຼາຍວັດແລ້ວ ຄິດວ່າຕົວເອງບໍ່ຜິດ ຈັ່ງຄ່ອຍວ່າເສີຍຢູ່ຫັ້ນນະ ບໍ່ແມ່ນທ້າທາຍການຈັດຕັ້ງເນາະ. ມື້ນີ້ເຂົາເຈົ້າວ່າ ຄັນວ່າເປັນແນວໃດກໍໄປເວົ້າກັນຢູ່ເຂດກ່ອນ ກໍໄປເອົາຜູ້ກ່ຽວມາເນາະ. ຕອນນັ້ນຫັ້ນແມ່ນເພິ່ນໄດ້ຫອບເຄື່ອງເຮືອນຂອງຊານທຸກຢ່າງນີ້ ໜີອອກຈາກເຮືອນບ່ອນຢູ່ອາໄສຫັ້ນແລ້ວ ເພາະວ່າເຮືອນກໍມາຢູ່ເຮືອນນ້ອງສາວເນາະ. ແລ້ວບັດນີ້ເພິ່ນຫອບໜີລະ ກໍບໍ່ເຂົ້າໃຈດອກວ່າແມ່ນຜົວຫັ້ນເອົາເຄື່ອງໜີແລ້ວຫັ້ນນະ. ຫຼັງຈາກ 9 ໂມງລາວມາຂຶ້ນຫ້ອງ ເພິ່ນເອີ້ນໄປເວົ້າຢູ່ຫ້ອງການບ້ານ. ບັດນີ້ຫ້ອງການບ້ານເພິ່ນກໍເລີຍຖາມວ່າ ເງິນຫັ້ນມາຈັ່ງໃດໄປຈັ່ງໃດ? ຂ້ານ້ອຍກໍວ່າເງິນຫັ້ນແມ່ນຂາຍລົດ ເພິ່ນເວົ້າເອງກ່ອນແລ້ວເນາະວ່າເງິນຫັ້ນຂາຍລົດ ລົດຫັ້ນແມ່ນເພິ່ນອອກການ ແລ້ວໄດ້ເງິນອອກການມາຊື້. ຂ້ານ້ອຍກໍວ່າ ເອົ້າ ຄັນວ່າເງິນອອກການມາຊື້ ໄປເອົາໜັງສືຢັ້ງຢືນຂອງຫ້ອງການ ເຂົາກໍວ່າບໍ່ໄດ້ເງິນ ວ່າເຈົ້ານີ້ປະລະໜ້າທີ່ ເງິນແທ້ໆລະ ອັນຊື້ລົດຫັ້ນແມ່ນໄປຢືມນຳນ້ອງມາ ນ້ອງຫັ້ນໄດ້ເອົາໃບຕາດິນໄປຈຳເອົາເງິນຢູ່ບ່ອນອື່ນຫັ້ນມາໃຫ້ ແລ້ວກໍໄດ້ເສຍດອກເຂົາ ແຕ່ວ່າເຮົາບໍ່ໄດ້ໃຊ້ຈັກເທື່ອ ເລີຍຕັດສິນໃຈເອົາເງິນຫ່ວງນີ້ຫັ້ນໄປໃຊ້ ສ່ວນທີ່ເຫຼືອເງິນ 2-3 ແສນຫັ້ນກໍຍັງຢູ່ນຳຜົວຫັ້ນເນາະ ເຮົາບໍ່ໄດ້ເອົາຈັກບາດ ທັງຂາຍເຮືອນຂາຍຄຳ ເອົາພໍ່ແມ່ຕາຍກໍເອົາຄຳໃຫ້ເນາະ ລວມກັນເປັນຄຳ 5 ບາດພຸ້ນລະ ຂາຍເຮັດນຳຜົວຫັ້ນນະ ເຮັດນຳຄອບນຳຄົວ ຢາກສ້າງຖານະຕົນເອງວ່າຊັ້ນຊະ. ກໍເລີຍຈາກນັ້ນກໍມາເວົ້າກັນ ເພິ່ນກໍວ່າ ຄັນວ່າເງິນເປັນແນວນັ້ນຫັ້ນແມ່ນຂອງສິນສ້າງໃດ໋ ຄັນເຮົາມີໜີ້ມີສິນ ຄັນຊິໜີຈາກກັນແທ້ຫັ້ນ ກໍໃຫ້ໃຊ້ນຳກັນ ຄັນວ່າຊິປະຊິຮ້າງແລ້ວຄ່ອຍໜີ. ບັດສຸດທ້າຍລະ ໄປຟ້ອງຕຳຫຼວດ ບໍ່ແມ່ນເມຍຂ້ອຍ ບາດນີ້ນະ ຈັບໃຫ້ແດ່ວ່າຊັ້ນ. ເພິ່ນກໍວ່າ ຄັນຈັບໃນກໍລະນີລາວເຕັ້ນໂຕນຍົນໜີ ອັນນີ້ລາວກໍໄປສອນໜັງສືທຳມະດາຢູ່ ກໍເລີຍເສຍໃຈວ່າ ຕຳຫຼວດຢູ່ເມືອງຫັ້ນພ້ອມເມຍ ກໍເລີຍ ເອົາ ເວົ້າກັນມື້ນັ້ນບໍ່ຕົກແຕກກັບບ້ານ ບາດນີ້ນະ ຍັງບໍ່ແລ້ວເພິ່ນຫັ້ນເນາະ ທັງໆທີ່ປ່ວຍ ຕົວເອງປ່ວຍເປັນມະເຮັງຂັ້ນສຸດທ້າຍຢູ່ວ່າຊັ້ນຊະ. ກໍດີ້ນລົນຢູ່ຫັ້ນແຫຼະ ໄປຊອກວິທີທາງເພື່ອວ່າຊິໃຫ້ຈັບໃຫ້ເຂົ້າຄຸກໃຫ້ໄດ້. ບາດນີ້ບໍ່ວ່າເປັນເມຍບາດນີ້ເນາະ ວ່າບໍ່ແມ່ນເມຍແລ້ວບາດນີ້ນະ ຢ່າຮ້າງກັນແລ້ວ ເພາະວ່າການຢ່າຮ້າງຫັ້ນມັນຂຶ້ນຮອດສານແລ້ວເດເນາະ. ແຕ່ເວລາເພິ່ນກັບຄືນມາ ເພິ່ນບໍ່ໄດ້ຄືນໄປຈົດທະບຽນຄືນໃໝ່. ຂ້ານ້ອຍກໍເລີຍວ່າ ຄັນວ່າບໍ່ແມ່ນຜົວແມ່ນເມຍ ຢູ່ນຳກັນ 8 ປີ 7 ປີປາຍ 5-8 ປີມານີ້ ນາຍບ້ານນີ້ຊິບໍ່ວ່າໄພສັງຄົມບໍ ນອນຢູ່ນຳກັນນີ້ນະ ຢູ່ໃນຖານະຄອບຄົວຜົວເມຍນີ້ນະ ເຈັບເປັນ ຫຼືວ່າລົດເພລົດພັງ ກໍແມ່ນເຮົາຫັ້ນໄປຊອກກູ້ຊອກຢືມເງິນມາແປງ. ຜົວປ່ວຍເບື້ອງຕົ້ນບໍ່ມີເງິນ ເຮົາກໍໄປຢືມເງິນມາຊື້ຢາປົວຜົວເນາະ. ຄັນວ່າຈັ່ງຊັ້ນກໍເບິ່ງຄືນໃໝ່ເບິ່ງດູວ່າຊັ້ນ. ເພິ່ນກໍວ່າແນວໃດໃຫ້ຈັບເຂົ້າຄຸກແທ້ໆ. ແຕ່ວ່າກໍຜົນການພິສູດຕຳຫຼວດກໍວ່າ ໄປສອບສວນເປັນເດືອນເນາະ ສອບສວນເປັນເດືອນ ເພິ່ນກໍວ່າ ໂອ້ ຄືຊິເປັນໄປບໍ່ໄດ້. ຂ້ານ້ອຍກໍເລີຍເຮັດໃບຮ້ອງທຸກຂຶ້ນໄປ ຂຶ້ນໄປຫາສານວ່າຊັ້ນຊະ. ແຕ່ວ່າກໍຍັງບໍ່ແລ້ວ ຄາລາຄາຊັງຢູ່ຫັ້ນແຫຼະ. ແຕ່ຜູ້ກ່ຽວຫັ້ນກໍຍັງເອົາຜິດບໍ່ໄດ້ ຊິໃຫ້ຕຳຫຼວດບອກວ່າໃຫ້ເອົາເງິນມາ ເງິນກອງກາງຫັ້ນນະ. ຂ້ານ້ອຍກໍວ່າກອງກາງຢູ່ໃສ? ເງິນອັນນີ້ແມ່ນເປັນໜີ້ເຂົາກໍຕ້ອງໄປໃຊ້ໜີ້ ລະເງິນນຳຂ້ອຍບໍ່ມີຈັກບາດ ເງິນ 100,000 ບາດເອົາໄປໃຊ້ໜີ້ໝົດແລ້ວເນາະ ຊິເອົາມາໄວ້ນຳຕຳຫຼວດນີ້ມັນເປັນໄປບໍ່ໄດ້ ກໍວ່າຊີ້ລະ ກໍເອົາບິນເງິນໃຫ້ເບິ່ງ ມີແຕ່ບິນນີ້ແຫຼະ ກໍຊິໄວ້ກອງກາງເນາະ. ຕຳຫຼວດກໍວິງວອນໃຫ້ເອົາຄືນມາ. ອ້າຍນ້ອງ ນ້ອງຊາຍ ອັນ ຄົນທ່າແຂກຄຳມ່ວນກໍໂທຂຶ້ນມາວ່າ ໃຫ້ເອົາເງິນມາຊື້ໂລງໃຫ້ອ້າຍຊະເນາະ. ແລ້ວຕຳຫຼວດກໍວ່າ ຊັ້ນເຈົ້າໄປເບິ່ງຄົນເບິ່ງດູ ມັນເປັນຈັ່ງໃດ ວ່າຊັ້ນ. ກໍເລີຍວ່າ ໂອ້ ຄັນໄປເບິ່ງນີ້ ຊິບໍ່ວ່າໄປຂ້າອີກບໍ່? ແຕ່ຂ້ານ້ອຍຫັ້ນໄປຈັບໄປບາຍບີບນວດ ເວລາເຈັບກໍຍັງວ່າຊິຂ້າແລ້ວຊີ້ນະ. ຕຳຫຼວດວ່າ ຄັນເຈົ້າວ່າຢ້ານແທ້ຫັ້ນ ໃຫ້ຫາຄົນໄປນຳ. ແຕ່ກໍຫາໃຜກໍບໍ່ໄປເລີຍເນາະ ເຂົາກໍມີວຽກ ໃຜຫາຢູ່ຫາກິນບໍ່ໄປບໍ່ມັນ ກໍເລີຍໄປຄົນດຽວ. ບັດນີ້ໄປແລ້ວກໍໄປເບິ່ງສະພາບຂອງຄົນຫັ້ນ ມັນໄປທາງເພິ່ນຫຼາຍແລ້ວ. ຂ້ານ້ອຍກໍຕັດສິນໃຈວ່າ ຄັນວ່າເປັນຈັ່ງຊັ້ນຫັ້ນ ກໍເອົາ ຊື້ໂລງກໍຊື້ໂລງໃຫ້ເນາະ. ກໍໄດ້ໄປຢືມເງິນກອງທຶນ ກອງທຶນບ້ານ ເຮັດໃບສະເໜີເຊັນນາຍບ້ານ ລະກໍຊິເອົາໄປໃຊ້ໜີ້ເພິ່ນ. ເງິນນັ້ນຢືມກອງທຶນບ້ານຫັ້ນ 7 ລ້ານ ລະມາຢືມຈີນທີ່ເຊົ່າຢູ່ໜ້າບ້ານຂາຍເຄື່ອງຫັ້ນອີກລ້ານໜຶ່ງ ລວມກັນກັບເງິນຕົວເອງທີ່ວ່າໄດ້ເງິນເດືອນມານີ້ກໍເປັນ 8 ລ້ານ 5. ໃຈກໍຄິດວ່າຊິເອົາໄປເພິ່ນ ລະຄົນຫັ້ນມັນຊິບໍ່ລອດແລ້ວ ຊິໄປຊື້ໂລງໃຫ້ວ່າຊະ. ແຕ່ ແລ້ວເງິນເພິ່ນເອົາໄປກ່ອນເດ້ຊັ້ນ? ເພິ່ນວ່າເພິ່ນມີແຕ່ 30,000 ໄປສະເໜີຕຳຫຼວດຫັ້ນນະ. ຮູ້ທັງຮູ້ວ່າເງິນຫັ້ນປະມານແສນປາຍເນາະ ເພາະວ່າເງິນສອງສາມແສນກໍຈ່າຍໄປແດ່ລະນີ້ເນາະ. ຈາກນັ້ນເປັນຈັ່ງໃດ? ຈາກໄປແລ້ວ ເອົາໄປແລ້ວເພິ່ນບໍ່ຍອມເອົາ. ບັດນີ້ນະ ອ້າຍນ້ອງກໍມາຢູ່ນຳກັນວ່າ ບໍ່ເຄີຍໄດ້ບໍ່ເງິນສ່ຳນັ້ນ ບໍ່ເອົາ ຄັນບໍ່ໄດ້ສີ່ຫ້າໝື່ນລະບໍ່ເອົາເດັດຂາດ. ເພາະວ່າເງິນຕອນນັ້ນກໍ 260,000 ຕໍ່ພັນເນາະ. ກໍຄິດວ່າອັນນ່າ ເງິນ 8 ລ້ານ 7 8 ລ້ານ 5 ນີ້ກໍຊິບໍ່ພໍບໍ່ຊື້ໂລງ ເຮົາວ່າຫັ້ນນະ ຄິດໃນໃຈ. ກໍເວົ້າກັບເພິ່ນວ່າຄວາມສາມາດຂອງຂ້ອຍໄດ້ເທົ່ານີ້ ເພາະວ່າແຕ່ນີ້ຕໍ່ໄປຂ້ອຍກັບລູກຈັກຊິພາກິນຫຍັງ ຈັກຊິພາລູກກິນອັນໃດກໍຍັງບໍ່ຮູ້ ລູກກໍຮຽນໜັງສືໝົດທຸກຄົນເນາະ. ກໍຄັນວ່າບໍ່ເອົາລະກໍຈຳເປັນ ກໍເລີຍໂທມາຫາຕຳຫຼວດບັດນີ້ນະ. ຕຳຫຼວດກໍວ່າ ອ້າວ ຊິເຮັດແນວໃດຊັ້ນນະ ຄັນລາວບໍ່ເອົານະ ວ່າຊັ້ນ. ຄັນວ່າບໍ່ເອົາຊີ້ ເອື້ອຍນັ້ນຈຳເປັນເດ້ ເງິນນີ້ຢືມເພິ່ນ. ກັບຄືນມາ ມາປຶກສາກັບນາຍບ້ານ ນາຍບ້ານວ່າ ອ້າວ ຄັນບໍ່ເອົາກໍສົ່ງເຂົາຄືນຕິ ເຈົ້າຢືມເຂົາມັນມີດອກໄດ໋ ເງິນກອງທຶນກໍໄດ້ຊີ້ນະ. ກໍຈຳເປັນໄດ້ສົ່ງຄືນ. ສົ່ງຄືນແລ້ວບັດນີ້ ມື້ໜ້າມາລະໄປຫາຕຳຫຼວດ ຕຳຫຼວດເອີ້ນເຂົ້າໄປອີກ ເພິ່ນກໍວ່າ ອັນເງິນຄຳອັນຍັງຢູ່ບໍ່ຊັ້ນ? ເອົ້າ ກໍບໍ່ຍັງແລ້ວ ເພິ່ນວ່າບໍ່ເອົາກໍສົ່ງຄືນ ເຮົາບໍ່ຢາກເປັນໜີ້ເດ້ເນາະ. ຕຳຫຼວດກໍວ່າ ເອົ້າ ວຽກເຈົ້າບໍ່ແລ້ວ ເຈົ້າຄືສົ່ງແລ້ວ ວ່າຊັ້ນນະ. ແລ້ວບໍ່ແລ້ວກໍຈຳເປັນແລ້ວ ເພິ່ນບໍ່ເອົາເດ້ ຊິເອົາມາຖືໄວ້ຫຍັງ ເງິນບໍ່ແມ່ນຂອງເຮົາ ຊີ້ນະ. ຕຳຫຼວດກໍຈັ່ງໃດ ຄິດວ່າ ຄັນວ່າເຮົາຫັ້ນບໍ່ມີແນວໃຫ້ແລ້ວ ຊິເຮັດຈັ່ງໃດກໍຈຳເປັນເນາະ. ກໍເລີຍເອົາໄປສົ່ງ ເພິ່ນກໍວ່າ ຄັນຊັ້ນລະຊິເຮັດແນວໃດ? ເສຍຢູ່ນຳນ້ອງບໍ່? ບໍ່ ເພິ່ນຫັ້ນ ເພິ່ນເສຍຢູ່ພຸ້ນເລີຍ ເສຍຢູ່ບ້ານພີ່ນ້ອງ. ຫອບເຄື່ອງໜີນະ ໄປຢູ່ນຳລູກສາວເນາະ ລູກສາວມັນມີຂອງເປັນທັງຫ້າງທັງໝາຍ ຄົນມາເອົາເຮົາກໍມີລູກມາໃຫ້ລ້ຽງແດ່ນະ ລູກກໍໃຫຍ່ລະ ແຍກຕົວອອກໄປ ມີຄອບຄົວລະ. ໂດຍ ຢູ່ຄົນລະບ້ານກັບບ້ານຕິດກັນ. ແລ້ວກໍໄປເສຍກັບລູກສາວ? ບໍ່ ຍັງໄປຕໍ່ອີກ ຢູ່ເຮືອນນ້ອງຊາຍຢູ່ທ່າແຂກ. ໄປໄດ້ສີ່ມື້ກໍເສຍຊີວິດ. ໂອ້ ໄປເສຍຢູ່ພຸ້ນ. ໂດຍ ໄປເສຍຊີວິດ. ກໍຫຼັງຈາກເອົາໄປຫັ້ນສີ່ມື້ ໂທມາຊຸມື້ວ່າຕາຍລະຫັ້ນນະ. ຢາກໃຫ້ເອົາລູກຊາຍລົງໄປ. ພໍດີຕອນນັ້ນລູກຊາຍ ສະບາຍໄດ້ລູກຊາຍດຽວເນາະ. ຄັນວ່າຕາຍທຸກມື້ຊິໄປເຮັດຈັ່ງໃດ? ອີ່ພໍ່ນີ້ມີເກົ້າຊີວິດພຸ້ນບໍ ວ່າຊັ້ນນະ. ກໍເລີຍ ລູກຫັ້ນກໍບໍ່ຢາກເຊື່ອປານໃດວ່າເພິ່ນຂີ້ຕົວະ. ບັດແທ້ໆລະແມ່ນມື້ທີສີ່ຫັ້ນ ເຂົາລະໂທມາວ່າ ຢາກໄດ້ເງິນຊາປະນະກິດສົບນຳນາຍບ້ານ ບໍ່ໄດ້ມາບອກເຮົາມື້ຕາຍແທ້ຫັ້ນນະ. ນາຍບ້ານຈຶ່ງຄ່ອຍມາບອກ. ຍັງມາເອົາປານວ່າ ໂດຍ ປານວ່ານັ້ນເນາະ ຖູໄຖເອົາຢູ່. ໂດຍ ກໍເລີຍໄດ້ເງິນຊາປະນະກິດນຳນາຍບ້ານຫັ້ນແຫຼະເນາະ. ກະເພິ່ນກະຖາມວ່າ ເຈົ້າຊິເຮັດຈັ່ງໃດ? ເຈົ້າຊິເອົາໄວ້ບໍ່ ຄືຈັ່ງໃດ? ຄັນເອົາໄວ້ນະ ໄປເວົ້າກັນຢູ່ເຂດ. ຂ້ານ້ອຍກະວ່າ ແລ້ວແຕ່ຄວາມສົມມາພາຄວນ ຄົນຜູ້ຕາຍກະຕາຍໄປແລ້ວ. ຂ້ານ້ອຍກະໄປຢືມເງິນເຂົາມາເຮັດບຸນເນາະ. ຢືມເງິນ 3 ລ້ານ 4 ລ້ານມາເຮັດບຸນຫາ ກະເລີຍ ກະເລີຍແລ້ວໄປ. ນ້ອງຊາຍຍັງໂທມາວ່າ ເຈົ້າຫັ້ນຂ້າອ້າຍຂ້ອຍ. ອ້າວ ເພິ່ນວ່າ ຂ ຂ້ອຍຊິເອົາເລື່ອງນຳເຈົ້າ ໂອ້ຍ ຈັກໃຜຂ້າໃຜ ຈັກຕາຍຢູ່ກັບມືໃຜ ເຈົ້າກໍບໍ່ເຫັນບໍ່ ຊັ້ນ. ໂອ້ ເຂົ້າໃຈຜິດເນາະ. ຄັນແມ່ເຮົານີ້ ຄັນຊິເວົ້າລະ ແລ້ວຫຼັງຈາກນັ້ນເຮັດໃດໄດ້ດົນປານໃດມາສຶກສາທຳມະນີ້ ຢູ່ສຳປະແຫດນີ້ ຮູ້ສຶກເຂົ້າໃຈແນວໃດ? ກໍຖືວ່າກໍໂລ່ງໃຈໄປຫຼາຍເຕີບ ເພາະວ່າກ່ອນໜ້ານີ້ຫັ້ນ ເກືອບວ່າເປັນບ້າພຸ້ນແຫຼະເນາະ. ໂອ້ ເກືອບວ່າເປັນບ້າ. ເຄື່ອງເຮືອນຂອງຊານຜົວກໍໜີເບິດ ເຮືອນຈົນແປນຈັ່ງປາງ ບໍ່ມີອີ່ຫຍັງ ເຂົ້າຊິກິນກໍບໍ່ມີ. ໂອ້ ຍ່າງມາຂໍອັນນ່າ ບວດຢູ່ອັນວັດອຸໂມງເນາະ ວັດອຸໂມງ ເພິ່ນວ່າ ໂອ້ຍ ແມ່ອອກເອີຍ ເຈົ້າເຮັດການຢູ່ ບວດບໍ່ໄດ້ ຍັງມີກິເລດຕັນຫາຢູ່. ຂ້ານ້ອຍກໍມານອນ ຄັນວ່າຂ້ານ້ອຍບວດ ຂ້ານ້ອຍຂໍນອນຢູ່ນີ້ແດ່ວ່າຊັ້ນ. ຄ່ຳມາແລ້ວກໍຍ່າງກັບຄືນເມືອ ບໍ່ໃສ່ຮອດເກີບພຸ້ນແຫຼະ. ວ່າຍ່າງເມືອຮອດ ໂດຍ ອັນທ່ານາແລ້ງ ທ່ານາແລ້ງເນາະ ກໍປະມານ 2 ຫຼັກ ຫຼືວ່າ 2 ຫຼັກປາຍນີ້ແຫຼະ. ຍ່າງແຕ່ອຸໂມງໄປທ່ານາແລ້ງ. ໂດຍ ກໍຄຽດ ກໍຍ່າງໄປແບບຈິດບໍ່ຢູ່ນຳກາຍວ່າຊັ້ນຊະ ໄປບໍ່ຮູ້ວ່າໄປຮອດຕອນໃດ ບໍ່ຮູ້ຈັກວ່າໄປຈັ່ງໃດ. ແລ້ວເຮັດໃດຈຶ່ງໄດ້ສະຕິມາ ຈຶ່ງຮູ້ເຂົ້າມາ? ກໍມີພະເນາະ ຢູ່ວັດປະວາ. ພະວັດ ໃດ? ໂດຍ ວັດປະວາ ເພິ່ນກໍ ໂດຍ ເພິ່ນກໍໄດ້ມາເທດໃຫ້ຟັງ. ໂອ້ ໄປຫາເພິ່ນເນາະ ຕອນໄລຍະທີ່ຂ້ຽວຄຸມວ່າຊິເອົາເຂົ້າຄຸກຫັ້ນແຫຼະ ຂ້ານ້ອຍຫັ້ນບໍ່ຮູ້ຈັກທາງອອກ ທັງຢາກຕາຍກໍປານນັ້ນ ຄັນຕາຍແລ້ວລູກຊິຢູ່ຈັ່ງໃດບາດນີ້ນະ. ກໍເລີຍ ເອົ້າ ໄປວັດ ໄປອັນ ເອົາພາເຂົ້າໄປ ເຮັດພາເຂົ້າເນາະ. ອາຈານເພິ່ນກໍວ່າ ແມ່ອອກເອີຍ ເຮົາເກີດມາຫັ້ນບໍ່ມີຫຍັງເນາະ ເຮົາເກີດມາມີແຕ່ຕູ້ແມ່ນບໍ່? ເຫັນຄົນເກີດໃໝ່ບໍ່? ຂ້ານ້ອຍກໍເຫັນ ຊັ້ນວ່າເນາະ ເພິ່ນເທດໃຫ້ເຮົານະ ຂ້ານ້ອຍກໍເຫັນບໍ່ມີຫຍັງແທ້ເນາະ ເສື້ອຜ້າກໍຍັງບໍ່ໄດ້ນຸ່ງແນ່ ແລ້ວຕາຍໄປເຂົາເຈົ້າເອົາຫຍັງໄປ? ແມ່ນໄດ໋ ບໍ່ເຫັນຫຍັງໄປ ເພາະວ່າຕາຍໄປແລ້ວກໍຈູດກັນຖິ້ມຊື່ໆ ສິ່ງຂອງທີ່ໄດ້ມາກໍບໍ່ມີຫຍັງ. ເອົາໄປນຳໄດ້? ເອົາໄປນຳກໍບໍ່ໄດ້ ຈູດຖິ້ມແລ້ວກໍເປັນຂີ້ເຖົ່າຊື່ໆ. ອັນນັ້ນກໍເລີຍໄດ້ສະຕິ ໂດຍ ກໍໄດ້ສະຕິຄືນມາ ຈຶ່ງຄ່ອຍວ່າ ມີເກີດແລ້ວກໍມີດັບເນາະ ແລ້ວກໍມາຟັງອັນພະອາຈານເພິ່ນເທດສະໜາຢູ່ວັດຊຳປາກແຮດນີ້ເນາະ ມື້ວັນສິນນີ້ກໍມາຢູ່ 3 ມື້ 2 ຄືນ ກໍມາຟັງເບິ່ງ ໂດຍ ກໍເລີຍໄດ້ສະຕິຄືນມາ. ໂອ້ ກໍເລີຍມາ ໂດຍ ຈິດໃຈກໍດີຂຶ້ນມາ. ອັນນີ້ກໍຕໍ່ໄປຈະໃຫ້ແມ່ສຸມີໄຊເພິ່ນເວົ້າເນາະ ອັນນ່າ ແມ່ຂາວ ພູມີໄຊ ເພິ່ນຈະເວົ້າເລື່ອງເພິ່ນເຈັບປ່ວຍນະ ເຈັບປ່ວຍແລ້ວດີໄດ້ຈັ່ງໃດເນາະ ຫາຍໄດ້ຈັ່ງໃດ ນີ້ກໍເປັນຕາງົງຂະນ້ອຍກໍໄດ້. ໃຫ້ເພິ່ນເວົ້າໜ້ອຍໜຶ່ງແຫຼະ ຄັນຍັງບໍ່ສຸດ ຍັງ 8 ນາທີ ກໍອາທິດໜ້າມາຕໍ່ ອາທິດໜ້າມາຕໍ່ໄດ້ນະ ເວົ້າ ກິນເວລາຫຼາຍພຸ້ນເນາະ. ບໍ່ເປັນຫຍັງ ຄັນ ໂທດ ຄັນບໍ່ໝົດ ມັນກໍບໍ່ ຂ້ານ້ອຍຄືແມ່ຂາວ ພູມີໄຊ ຢູ່ສຳປາກແຮດ ບ້ານເດີມແທ້ກໍຢູ່ເມືອງຫຼວງພະບາງພຸ້ນແຫຼະ ແລ້ວກໍມາຢູ່ເມືອງສັງທອງ ແລ້ວກໍເຂົ້າມາບວດຢູ່ສຳປາກແຮດ ເປັນອິດກໍເປັນແມ່ຊີ ມາກໍເປັນແມ່ຂາວ ມາເຈັບມາປ່ວຍບາດນີ້ ໂອ້ຍ ເປັນທຸກນຳປ່ວຍແລ້ວບາດນີ້ ເປັນທຸກນຳເຈັບ. ເປັນຫຍັງລະແມ່ ເວົ້າລະອຽດ. ເພິ່ນເອີ້ນວ່າເປັນມະເຮັງ. ມະເຮັງຫຍັງຄະ? ມະເຮັງລຳໄສ້. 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 ອັນໄປໂຮງໝໍເລີຍ 50 ຕຽງ ເລີຍ 30 ຕຽງ ແລ້ວມາມະໂຫສົດ. ໂດຍ. ເພິ່ນວ່າໄປພັກຊະ. ໂດຍ. ບໍ່ກິນຫຍັງແຫຼະເພິ່ນວ່າ. ໂດຍ. ບໍ່ກິນຫຍັງ ບໍ່ກິນຫຍັງ ກໍລູກກໍພາມາຢູ່ວັດ ລູກຈະເອົາໄປຢູ່ເຮືອນກໍບໍ່ໄປ ມາຢູ່ວັດ ຕ້ອງໄປສຶກສາກ່ອນ ແທນທີ່ເປັນຢູ່ກໍໄປສຶກສາ ຄວາມເພິ່ນ. ແລ້ວວັນນີ້ມາແລ້ວກໍມາກິນຢາພື້ນເມືອງແຫຼະ. ຢາພື້ນເມືອງເອົາຢູ່ໃສແມ່? ຢາພື້ນເມືອງກໍທີ່ຮູ້ກໍມີເກັບກິນຢູ່ນຳວັດຫັ້ນ ຄືຢານາງ ໝໍ້ນ້ອຍ ຫອມແກ້ວ ຫຼາຍໆອັນ ທີ່ແມ່ຮູ້ແມ່ກໍຫາກິນ. ແລ້ວຫຼັກໆນີ້ແມ່ເອົາຫຍັງປົວ ເວລາແມ່ເຈັບ ມັນເຈັບບໍ່ຕອນນັ້ນ? ຂະນ້ອຍເຫັນແມ່ຕອນນັ້ນວ່າຊິບໍ່ລອດແລ້ວເດ້. ແມ່ກໍເອົາທຳມະນີ້ແຫຼະ ອາຈານເພິ່ນກໍມາເທດໃຫ້ຟັງ. ໂດຍ. ແມ່ກໍມາເອົາທຳມະນີ້ແຫຼະປົວ. ໂດຍ. ແມ່ຮູ້ວ່າມັນເຈັບເນາະ ເຈັບທ້ອງກໍປະຢູ່ທີ່ທ້ອງ. ໂດຍ. ເຈັບລົງມາຂາກໍປະຢູ່ທີ່ຂາ. ທຳມະເພິ່ນວ່າປ່ອຍວາງ. ປ່ອຍວາງ. ປ່ອຍວາງຄືເຮົາຈັດເປັນໜ້າທີ່ຂອງມັນ. ໂດຍ. ເຮົາຈັດເປັນໜ້າທີ່ຂອງມັນ ເຈັບຢູ່ໃສກໍເຮົາໄປວາງໄວ້ຊິຫັ້ນ ມັນບໍ່ມີຕົວຕົນຫັ້ນນະ. ຕອນນັ້ນທ້ອງແມ່ໄຂ້ແລ້ວ ນ້ອງແມ່ຢູ່ຍາກບໍ່ຕອນນັ້ນ? ຂະນ້ອຍເຫັນວ່າແມ່ຊິບໍ່ລອດ ເຮັດຈັ່ງໃດກໍບໍ່ລອດ. ທຳມະດາເດ້. ທຳມະດາບໍ່? ທຳມະດາ ເປັນຫຍັງຈຶ່ງທຳມະດາໄດ້? ເອົາ ເຮັດ ເປັນຫຍັງວ່າທຳມະດາ? ຍ້ອນວ່າເຮົາວາງຈັ່ງທຳມະດາ. ວາງ. ແມ່ວາງ ແມ່ດູລົມຫາຍໃຈ ແມ່ກໍວາງ ວາງຄືວ່າພາວະນາ ເຮົານອນຢູ່ ເຮົາພາວະນາ ພາວະນານີ້ກໍເອົາລົມເຂົ້າ ເອົາລົມອອກ ມີສະຕິທຸກເມື່ອຫັ້ນນະ. ໂດຍ. ແລ້ວມີສະຕິທຸກເມື່ອ ເຮົາຕ້ອງຈັດມາເປັນໜ້າທີ່ຂອງມັນ ຕ້ອງວາງ. ໂດຍ. ຈັ່ງຊີ້ຈັ່ງຢູ່ໄດ້. ແມ່ກໍສຶກສານຳຄູບາອາຈານ ທຸກຄົນທຸກອົງເພິ່ນລົງມາ ເພິ່ນວ່າໃຫ້ເຮັດປະນາສະຕິ. ໂດຍ. ໃຫ້ມີລົມເຂົ້າລົມອອກ. ແມ່ໃຊ້ຢາພື້ນເມືອງກິນນຳ ໃຊ້ເວລາກິນຈັກເດືອນ ກັບໃຊ້ເວລາທີ່ໃສ່ໃຈກິນ ກິນຫັ້ນ 6 ເດືອນ. 6 ເດືອນ. 6 ເດືອນ. ວັນນີ້ຫຼັງຈາກແມ່ດີຂຶ້ນມາແລ້ວ ໝໍມາທວງແມ່ບອກວ່າດີໄດ້ຈັ່ງໃດ? ເຮົາເຮັດບຸນກຳມະຖານເດືອນ 6 ນີ້ເນາະ. ໂດຍ. ໝໍກໍຕ້ອງຢູ່ໂຮງໝໍເລີຍ ສາມລູກ ລູກຮັກຂອງແມ່ນັ້ນ ແລ້ວເປັນໝູ່ຂອງລູກແມ່ນະ. ໂດຍ. ເພິ່ນຂຶ້ນມາ ເພິ່ນວ່າ ແມ່ໂທໄປຫາລູກກ່ອນ. ໂທໄປຫາລູກວ່າ ແມ່ມາວັດ ແມ່ມີບຸນເດີ ມາເດີ ວ່າຊັ້ນ. ພໍດີນາງໆລາວກໍວ່າ ນີ້ ແມ່ຂ້ອຍໂທມາ. ໃນໝໍຜູ້ນັ້ນມາຖາມວ່າ ແມ່ເຈົ້າເປັນຈັ່ງໃດແລ້ວ? ເຂົາວ່າຕາຍແລ້ວນະ. ໂດຍ. ເອົ້າ ແມ່ຂ້ອຍຈະເປັນຈັ່ງໃດ? ແມ່ຂ້ອຍກໍຢູ່ວັດ. ໂດຍ. ລູກວ່າຊີ້ໃຫ້ເຂົາ. ໂດຍ. ແລ້ວລູກວ່າຊັ້ນ ເຂົາກໍຍັງບໍ່ເຊື່ອ ບໍ່ເຊື່ອ. ແລ້ວພໍດີແມ່ໂທໄປ ພໍດີກໍວ່າ ເຂົາເວົ້າຢູ່ໃນໂທລະສັບ ແມ່ກໍໄດ້ຍິນເນາະ. ໂດຍ. ແລ້ວກໍວ່າ ເອົ້າ ນີ້ເພິ່ນກໍໂທມານີ້ເດ້ ວັດເພິ່ນມີບຸນ ເມືອບໍ່? ພາກັນມາ ຂຶ້ນມາກຸດແມ່ເນາະ. ໂດຍ. ນ້ອຍໆຫັ້ນນະ ເພິ່ນວ່າ ແມ່ນບໍ່ ແມ່ນບໍ່? ແມ່ລະວ່າ ຕອນນັ້ນແມ່ກໍຍັງບໍ່ຫັນປານໃດເນາະ. ໂດຍ. ກໍຍັງໃຫຍ່ຢູ່. ແມ່ລະວ່າ ກະແມ່ນຫຍັງເນາະລູກ? ອ້າວ ແມ່ເຄີຍໄປກວດນຳລູກຫວານີ້? ກໍໄປແຫຼະ ບໍ່ປົວກໍມາປົວເອົາຈັ່ງຊີ້ແຫຼະ ປົວທຳມະນະລູກ ແມ່ກໍເວົ້າກັບເຂົານັ້ນນະ. ໂດຍ ໂດຍ. ມັນເປັນຈັ່ງຊັ້ນນະ. ເຮົາຕ້ອງທຳໃຈ. ໂດຍ. ທີແລກໝໍກໍບໍ່ເຊື່ອ ເພາະວ່າປົກກະຕິແລ້ວຕາຍທຸກລາຍເນາະ ມະເຮັງເນາະ. ເພາະລູກກັບແມ່ ລູກກັບ ແມ່ນແຫຼະ ແລ້ວແຕ່ວ່າເຮົາຕ້ອງທຳໃຈນະ ທຳໃຈ ຕ້ອງສຶກສາທຳມະນີ້ ອາປານາສະຕິ ເອົາລົມເຂົ້າ ເອົາລົມອອກ. ໂດຍ. ເຮົາມີລົມ ເຮົາມີລົມເຂົ້ານີ້ ຕອນເຂົ້ານີ້ ມັນສັ້ນເຮົາກໍຮູ້ ມັນຍາວເຮົາກໍຮູ້. ໂດຍ. ໂອ້ ແມ່ກໍເອົາອານາປານະສະຕິເນາະ ເພາະວ່າລູກໄດ້ຍິນມາຫຼາຍ ກໍມີຫຼາຍເນາະ ຂໍ້ມູນເນາະ. ໂຕນີ້ມັນວາງໄດ້ເລີຍ. ໂດຍ. ລະເອົາໂຕນີ້ອອກ ສາວ່າສຶກສາຢູ່ໃນໃຈເນາະ. ມັນຢູ່ທີ່ໃຈເດ້ ກໍ ຢູ່ທີ່ໃຈ. ແລ້ວບັດນີ້ມັນກໍຈັດເປັນໜ້າທີ່ເດ້. ໂດຍ. ໜ້າທີ່ໃຊ້ມັນກໍຢູ່ພໍໃຊ້ມັນ. ໂດຍ. ເຮົາຈັດເປັນໜ້າທີ່ ບ່ອນມັນຢູ່ ແມ່ແຍກ ແມ່ແຍກ ແຍກໄວ້ ແຍກອອກ ເຫັນກາຍໃນກາຍ. ແມ່ນນະ. ເຫັນວ່າມັນບໍ່ທ່ຽງ. ແມ່ນນະ. ມັນບໍ່ແມ່ນຂອງເຮົາ ທຸກຢ່າງມັນບໍ່ທ່ຽງ. ເອົາ ເຫັນຈິດໃນຈິດ. ແມ່ນ. ພະຍາຍາມດູຈິດ. ແມ່ນນະ. ເອົາດູຈິດມາໄວ້ທີ່ຈິດ. ດູຈິດໄວ້ທີ່ຈິດ. ເອົາກາຍແຍກ ເອົາກາຍແຍກໄວ້. ມັນເຈັບກໍເລື່ອງຂອງມັນ ມັນອາດຈະເປັນອັນນັ້ນບໍ່ແມ່? ກໍເປັນເລື່ອງຂອງມັນຢູ່ ແຕ່ວ່າໃຫ້ມັນເປັນຂອງໃຜຂອງມັນເດ້. ໂອ້ ແມ່ແຍກໃຫ້ເປັນຂອງ ໄສ້ນ້ອຍກໍຕ້ອງຢູ່ໄສ້ນ້ອຍ ໄສ້ໃຫຍ່ກໍຕ້ອງຢູ່ໄສ້ໃຫຍ່. ໂອ້. ອັນນີ້ມັນປົວ ມັນເຈັບຢູ່ໄສ້ໃຫຍ່. ໂດຍ ເປັນໄສ້ໃຫຍ່. ໄສ້ໃຫຍ່. ສະແດງວ່າແມ່ ໄສ້ໃຫຍ່ເປັນບາບ. ແມ່ພິຈາລະນາເຫັນກາຍໃນກາຍ ແມ່ນ ເຫັນຈິດໃນຈິດ. ເຮົາຕ້ອງແຍກ ເອົາຈິດ ແມ່ນ ບໍ່ໄປຍຶດໃນຄວາມເຈັບປ່ວຍ. ບໍ່ເອົາ. ຈະເອົາມາເຮັດຫຍັງລະ? ໂດຍ. ເອົາມາມັນກໍເປັນທຸກ. ກໍສະແດງວ່າຍາກເດີແມ່ ແລ້ວລູກກໍເຫຼືອເຊື່ອ ຄັນຈະເວົ້າຢ່າງໜຶ່ງແບບວ່າ ທຸກຄົນຢູ່ໃນນັ້ນນະ ຢູ່ໃນວັດຈຳປາງແຮດຕອນນັ້ນນະ ກໍວ່າແມ່ຈະຕາຍບໍ່ລອດ ລູກນີ້ກໍວ່າ ໂອ້ ຕາຍແທ້ໆ ບໍ່ລອດ ທ້ອງໄຂ້ອຶ້ງໆເນາະ. ແມ່ແຄ້ນ ທ້ອງຈົນວ່າເຫຼື້ອມມັງໆ. ລູກເພິ່ນວ່າ ແມ່ພູມີໄຊດີຈັ່ງໃດ? ແມ່ວ່າ ເອົ້າ ຂ້ອຍນີ້ເປັນຈັ່ງໃດ? ຂ້ານ້ອຍກໍເລີຍວ່າ ເອົ້າ ຄຸນແມ່ດີໄດ້ຈັ່ງໃດຫະ? ດີໄດ້ຈັ່ງໃດ? ຄຸນແມ່ກໍວ່າ ກໍຕ້ອງສ້າງບາລະມີພ້ອມ ສ້າງ ສ່ວນຫຼາຍເອົາລົມນີ້ແຫຼະ ປານາສະຕິ ເອົາລົມ ອານາປານາສະຕິ. ອັນນີ້ກໍໃຫ້ຜູ້ຟັງທາງບ້ານພິຈາລະນາເນາະ. ນີ້ແມ່ຂາວຂໍຝາກໄປທາງບ້ານ ເຖິງເຮົາຈະເປັນຫຍັງ ເຮົາຕ້ອງເອົາສິນເອົາທຳ ພະພຸດ ພະທຳ ພະສົງ ມາໃສ່ຈິດໃສ່ໃຈເຮົາ ເຮົາຕ້ອງແຍກທາດແຍກຂັນ ທີ່ມັນເຈັບມັນປວດ. ໂດຍ. ເຈັບຢູ່ທີ່ທ້ອງ ຈະໄປໃສ່ໃຈມັນກໍເຈັບລະ. ໂດຍ. ແລ້ວໃຫ້ປ່ອຍຢູ່ທີ່ເຈັບຢູ່ທີ່ທ້ອງຢ່າງດຽວ. ປ່ອຍຢູ່ກັບມັນເຈັບ. ໂອ້ ບໍ່ໄດ້ເອົາມາໃສ່ໃຈເຮົາ. ພໍດີມັນໝົດເວລາກ່ອນເນາະແມ່. ຂໍໃຫ້ແມ່ອວຍພອນໃຫ້ຜູ້ຟັງທາງບ້ານນະຄະ. ອວຍພອນໃຫ້ທາງບ້ານ ຂໍໃຫ້ເອົາພະພຸດ ພະທຳ ພະສົງໄປປະຕິບັດທຳ ແຍກທາດແຍກຂັນ ຄືແມ່ຂາວໄດ້ເວົ້າມາ. ແມ່ຂາວກັບ ຮູ້ໜ້ອຍກໍບໍ່ໄດ້ຮູ້ຫຼາຍ ພໍແຕ່ຮູ້ຢູ່ໃນຈິດໃນໃຈນີ້. ສາທຸ.